ທ່ານ ສິດທິໄຊ ເກດຕະວົງ ຄະນະອຳນວຍການ ແລະ ຊີ້ນຳວຽກກິດຈະການອົງກອນສັງຄົມ ແລະ ຄວາມຍືນຍົງຂອງບໍລິສັດເບຍລາວກ່າວວ່າ, ໂຄງການດັ່ງກ່າວໄດ້ຮ່ວມມືກັບສູນຄົ້ນຄວ້າເຂົ້າ ແລະ ພືດເສດຖະກິດ ພາຍໃຕ້ສະຖາບັນຄົ້ນຄວ້າກະສິກຳປ່າໄມ້ ແລະ ພັດທະນາຊົນນະບົດ, ໂດຍເນັ້ນການຜະລິດເຂົ້າໃຫ້ໄດ້ມາດຕະຖານ GAP ແລະ ອໍແກນິກ ຄວບຄູ່ກັບການນຳໃຊ້ເຕັກນິກການປູກເຂົ້າແບບປຽກສະຫຼັບແຫ້ງ AWD ເພື່ອຊ່ວຍປະຢັດນ້ຳ ແລະ ຟື້ນຟູຄຸນນະພາບຂອງດິນໄລຍະຍາວ. ຜົນສຳເລັດອັນສຳຄັນຂອງໂຄງການໃນລະດູນາແຊງ 2025 ຫາ 2026 ກໍຄືສາມາດເກັບກ່ຽວເຂົ້າໄດ້ຫຼາຍກວ່າ 1,500 ໂຕນ, ພ້ອມທັງຂະຫຍາຍເນື້ອທີ່ການຜະລິດ ແລະ ຈຳນວນຄອບຄົວຊາວນາທີ່ເຂົ້າຮ່ວມໂຄງການຢ່າງຕໍ່ເນື່ອງ. ສຳລັບເຕັກນິກ AWD ແມ່ນຖືກຍົກໃຫ້ເປັນຫົວໃຈຫຼັກຂອງໂຄງການ, ເນື່ອງຈາກສາມາດຊ່ວຍປະຢັດນ້ຳໄດ້ເຖິງ 30 ສ່ວນຮ້ອຍ ແລະ ຫຼຸດຜ່ອນການປ່ອຍອາຍພິດເຮືອນແກ້ວໄດ້ເຖິງ 50 ສ່ວນຮ້ອຍ. ໃນອະນາຄົດ, ບໍລິສັດຈະສືບຕໍ່ຂະຫຍາຍໂຄງການກະສິກຳແບບຟື້ນຟູ ແລະ ສົ່ງເສີມການນຳໃຊ້ AWD ໃນພື້ນທີ່ການປູກເຂົ້າໃຫ້ຫຼາຍຂຶ້ນ, ເພື່ອສ້າງຄວາມຍືນຍົງແກ່ພາກກະສິກຳຂອງລາວ. ມາຮອດປັດຈຸບັນນີ້ ແມ່ນລະດູເກັບກ່ຽວຂອງພວກເຮົາແລ້ວເນາະ, ເຊິ່ງເບື້ອງຫຼັງຂອງຂ້າພະເຈົ້ານີ້ ແມ່ນນາທີ່ເປັນອໍແກນິກເນາະ, ພວກເຮົາເຮັດເປັນນາອໍແກນິກ ແລະ ເນື້ອທີ່ທັງໝົດຢູ່ໃນນີ້ມີ 15 ເຮັກຕາ, ເຊິ່ງເປັນບ່ອນທົດລອງຂອງພວກເຮົາເນາະ ແລະ ຄາດຄະເນວ່າປີນີ້ຜົນເກັບກ່ຽວນີ້ຈະບໍ່ໄດ້ຕາມເປົ້າໝາຍທີ່ຕັ້ງໄວ້, ເນື່ອງຈາກສະພາບດິນຟ້າອາກາດມັນຮ້ອນຫຼາຍເນາະ, ແຕ່ວ່າຕົວຈິງແລ້ວກໍຊິບໍ່ຫຼຸດຫຼາຍດອກເນາະ, ຊິຫຼຸດຢູ່ປະມານ 10 ເປີເຊັນນີ້ລະເນາະ. ພວກເຮົາມີເນື້ອທີ່ທັງໝົດຂອງໂຄງການປູກເຂົ້າແບບຍືນຍົງນີ້ ປີນີ້ລະດູນີ້ 600 ເຮັກຕາເນາະ, ທີ່ຢູ່ໃນເມືອງຫາດຊາຍຟອງນີ້, ເມືອງໄຊທານີ ແລະ ກໍເມືອງປາກງື່ມນີ້ ທີ່ເປັນເມືອງອ້ອມຂ້າງນີ້ເນາະ. ແລະ ສະເພາະລະດູນີ້ ພວກເຮົາໄດ້ນຳໃຊ້ເຕັກນິກໃໝ່ເຂົ້າມາຊ່ວຍເນາະ, ນອກຈາກປູກເຂົ້າແບບກະສິກຳສະອາດ, ປູກເຂົ້າແບບກະສິກຳອິນຊີ ແລະ ຕ້ອງໄດ້ນຳໃຊ້ວິທີການປູກສະຫຼັບແຫ້ງເນາະ, ປູກແບບປຽກສະຫຼັບແຫ້ງ. ເປັນຫຍັງຈຶ່ງປູກແບບປຽກສະຫຼັບແຫ້ງ? ເພາະວ່າການປູກແບບປຽກສະຫຼັບແຫ້ງນີ້ ມັນຈະເປັນມິດຕໍ່ສິ່ງແວດລ້ອມເນາະ. ໜຶ່ງ ແລະ ແມ່ນມັນຫຼຸດຜ່ອນການນຳໃຊ້ນ້ຳລົງ 30 ເປີເຊັນ. ສອງ ແລະ ແມ່ນການຫຼຸດຜ່ອນທາດເຮືອນແກ້ວລົງ 50 ເປີເຊັນ ຖ້າພວກເຮົາທຽບໃສ່ວິທີປົກກະຕິທີ່ຊາວນາຂອງພວກເຮົາເຮັດ ກໍຄືນ້ຳມັນຈະແຊ່ຢູ່ໃນໄຮ່ນາຫັ້ນຕະຫຼອດເນາະ. ແບບວິທີນີ້ ພວກເຮົາຈະສາມາດຫຼຸດຜ່ອນຕົ້ນທຶນໄດ້ຫຼາຍເນາະ ແລະ ເຮັດໃຫ້ສະມັດຕະພາບຂອງເຂົ້ານີ້ກໍສູງຂຶ້ນ, ຄຸນນະພາບກໍດີ. ເຂົ້າ ຫຼືວ່າວັດຖຸດິບທີ່ເຮົາໄດ້ ແລະ ເອົາໄປຕົ້ມເບຍຫັ້ນ ເປັນວັດຖຸດິບທີ່ມີຄຸນນະພາບສູງເນາະ ແລະ ມັນເປັນມິດຕໍ່ສິ່ງແວດລ້ອມ. ອັນນີ້ເປັນໝາກຫົວໃຈຫຼັກຂອງໂຄງການ. ພວກເຮົາຢາກນຳໃຊ້ວິທີການເຕັກນິກອັນໃໝ່ໆນີ້ ໂດຍສົມທົບກັບພາກລັດເນາະ ກໍຄືທາງສູນຄົ້ນຄວ້າເຂົ້າເນາະ ແລະ ທີ່ຂຶ້ນກັບສະຖາບັນຫັ້ນເນາະ ເພິ່ນໄດ້ລົງມາຊ່ວຍເປັນທາງວິຊາການໃຫ້ພວກເຮົາ ແລະ ມີການຝຶກອົບຮົມໃຫ້ຊາວນາເປັນປະຈຳ ກ່ອນຈະລົງລະດູ ແຕ່ລະລະດູນີ້ເນາະ ພວກເຮົາຈະມີການຝຶກອົບຮົມໃຫ້ຄວາມຮູ້ກ່ຽວກັບການປູກເຂົ້າອັນໃໝ່ໆໃຫ້ແກ່ຊາວນາ ແລະ ຫຼັງຈາກໃຫ້ຄວາມຮູ້ແລ້ວ ເວລາປູກໄປ ພວກເຮົາກໍຕ້ອງໄດ້ໄປຕິດຕາມເຂົາເຈົ້າວ່າ ເຂົາເຈົ້າເຮັດຖືກຕ້ອງຕາມເຕັກນິກທີ່ໄດ້ກຳນົດໄວ້ຫັ້ນບໍ່ ແລະ ຄາດຄະເນຄ່າວໆ ເຮົາຊິໄດ້ເຂົ້າຢູ່ປະມານຈາກ 600 ເຮັກຕານີ້ ກໍຊິປະມານຢູ່ ຕີຊະ ເອົາ 2.5 ເຮັກຕາຊະ 2.5 ໂຕນຕໍ່ເຮັກຕາຊະ ເພາະວ່າເນື່ອງຈາກວ່າສະພາບດິນຟ້າອາກາດນີ້ ມັນບໍ່ອຳນວຍປານໃດເນາະ. ພ້ອມນີ້ ທ່ານ ຄຳແສນ ສົມພານດີ ຮອງຫົວໜ້າຫ້ອງການກະສິກຳ ແລະ ສິ່ງແວດລ້ອມເມືອງປາກງື່ມ ໃຫ້ຮູ້ວ່າ ການນຳໃຊ້ເຕັກນິກ AWD ຖືເປັນແນວທາງທີ່ສຳຄັນໃນການພັດທະນາກະສິກຳແບບຍືນຍົງຂອງ ສປປ ລາວ ເນື່ອງຈາກສາມາດປະຢັດນ້ຳ, ຫຼຸດຜ່ອນຜົນກະທົບຕໍ່ສິ່ງແວດລ້ອມ ແລະ ຊ່ວຍໃຫ້ຊາວນາມີຜົນຜະລິດທີ່ດີຂຶ້ນ. ພ້ອມກັນນີ້, ການຮ່ວມມືລະຫວ່າງບໍລິສັດເບຍລາວ ແລະ ຊຸມຊົນຊາວນາ ຍັງເປັນກົນໄກສຳຄັນໃນການຖ່າຍທອດຄວາມຮູ້, ພັດທະນາມາດຕະຖານການຜະລິດ ແລະ ສ້າງຕະຫຼາດຮອງຮັບຜົນຜະລິດໃຫ້ແກ່ຊາວນາຢ່າງຍືນຍົງ. ຂ້າພະເຈົ້າກໍຕາງໜ້າໃຫ້ຫ້ອງການກະສິກຳ ແລະ ສິ່ງແວດລ້ອມ ກ່ຽວກັບປຽກສະຫຼັບແຫ້ງນີ້ ກໍຖືວ່າມີຜົນດີຫຼາຍ ເພາະວ່າອັນຫຼັກໆແມ່ນປະຢັດນ້ຳ, ອັນທີສອງມາຜົນຜະລິດແມ່ນເພີ່ມ. ຫາກແຕ່ວ່າປະຊາຊົນຍັງບໍ່ເຂົ້າໃຈກ່ຽວກັບເຕັກນິກໂຕນີ້ຫຼາຍເນາະ. ຢູ່ເມືອງເຮົານີ້ເຮັດຢູ່ນີ້ຈຸດໜຶ່ງປະມານ 15 ເຮັກຕາ ແລ້ວໄປເຮັດທົດລອງຢູ່ບ້ານວັງໂພຫັ້ນ 42 ເຮັກຕາ. 59 ຄອບຄົວ ໂດຍເຮັດປຽກສະຫຼັບແຫ້ງ ໂດຍແມ່ນການມາປະສານງານຂອງນາຟີແຫຼະ ຂອງກົມກອງຜະລິດກະສິກຳ ແລ້ວກະພັດທະນາຊົນນະບົດຫັ້ນ. ຖືວ່າປຽກສະຫຼັບແຫ້ງນີ້ມັນມີຈຸດດີຫຼາຍ ໜຶ່ງລະແມ່ນປະຢັດນ້ຳ ຫຼັກໆຄືຂ້າພະເຈົ້າເວົ້າ. ອັນທີສອງ ຜົນຜະລິດຊິຫຼາຍເນາະ. ຫາກແຕ່ວ່າມັນມີບັນຫາຫຼັກໆລະແມ່ນລະບົບຊົນລະປະທານ. ເວລາເຮົາປະແຫ້ງ ບັດຊິເອົາປຽກ ບັດຈັກເພ ເຮັດໃຫ້ເຮົາເຮັດເປັນລະບົບບໍ່ໄດ້. ສະນັ້ນຈຶ່ງເປັນບັນຫາ. ແຕ່ຜ່ານການທົດລອງມານີ້ ຢູ່ນີ້ແມ່ນໄດ້ຮັບຜົນດີເນາະ, ແຕ່ຢູ່ວັງໂພຫັ້ນຍັງສະຫຼຸບຢູ່ ຍັງປະເມີນຢູ່. ຕາມເບິ່ງຄ່າວໆຫັ້ນຊິໄດ້ຢູ່ປະມານ 60 ເປີເຊັນ. ບັນຫາລະແມ່ນເລື່ອງບັນຫາລະບົບຊົນລະປະທານ, ເຮົາບັງຄັບນ້ຳບໍ່ໄດ້ ຍ້ອນລະບົບຈັກສູບນ້ຳເນາະ. ສະນັ້ນກ່ຽວກັບໂຕນີ້ ພວກເຮົາຊິເປັນເຕັກນິກທີ່ວ່າພວກເຮົາຊິໄດ້ຂະຫຍາຍໃນທົ່ວເມືອງ. ກະພວກເຮັດໄດ້ກະຊິແມ່ນລະບົບ ລະແມ່ນມີຊົນລະປະທານກໍເຮັດໄດ້. ເພາະສະຫຼັບປຽກສະຫຼັບແຫ້ງ ຝົນນີ້ເຮົາຄຸມນ້ຳບໍ່ໄດ້ເດ້ ຍາກ. ສຳລັບໂຕນີ້ນີ້ເປັນອັນດີ ລະພວກເຮົາຊິໂຄສະນາເຜີຍແຜ່ ລະກະເຮັດທົດລອງຫຼາຍໆ ໃຫ້ທົ່ວໆເມືອງເຮົານີ້ແຫຼະ. ເພາະວ່າເນື້ອທີ່ນາແຊງເຮົາມີຢູ່ 1665 ເຮັກຕາ, ເນື້ອທີ່ນາປີເຮົາມີຢູ່ 11,202 ເຮັກຕາ ທີ່ປະຕິບັດຢູ່ນີ້. ສຳລັບປຽກສະຫຼັບແຫ້ງລະ ມີທາງໂຄງການ ມີທາງບໍລິສັດ ເຂົາເຈົ້າມາສະໜັບສະໜູນ ມາຊ່ວຍເຮັດທົດລອງ. ເວົ້າໂດຍລວມແລ້ວລະແມ່ນວ່າເປັນຜົນດີແຫຼະ ເພີ່ມຜົນຜະລິດ ປະຢັດນ້ຳເນາະ. ອັນຫຼັກໆເປັນສອງຢ່າງນີ້ເນາະ ກະຊິມີຄືຈັ່ງຊີ້ເນາະ ສຳລັບປຽກສະຫຼັບແຫ້ງ. ທາງດ້ານກຸ່ມຊາວນາທີ່ເຂົ້າຮ່ວມໂຄງການໄດ້ໃຫ້ຮູ້ວ່າ ຫຼັງຈາກນຳໃຊ້ເຕັກນິກ AWD ສາມາດຫຼຸດການນຳໃຊ້ນ້ຳໄດ້ຫຼາຍ, ພ້ອມທັງຊ່ວຍໃຫ້ຕົ້ນທຶນການຜະລິດຫຼຸດລົງ ແລະ ຜົນຜະລິດກໍມີຄຸນນະພາບດີຂຶ້ນ. ນອກນີ້ ການເຂົ້າຮ່ວມໂຄງການຍັງຊ່ວຍໃຫ້ຄອບຄົວຊາວນາມີລາຍຮັບເພີ່ມຂຶ້ນ, ມີຕະຫຼາດຮັບຊື້ຜົນຜະລິດທີ່ແນ່ນອນ ແລະ ມີຄຸນນະພາບຊີວິດທີ່ດີຂຶ້ນ. ປັດຈຸບັນໂຄງການໄດ້ຂະຫຍາຍເນື້ອທີ່ການປູກເຂົ້າຈາກ 16 ເຮັກຕາ ໃນໄລຍະເລີ່ມຕົ້ນມາເປັນຫຼາຍກວ່າ 600 ເຮັກຕາ, ກວມເອົາເມືອງຫາດຊາຍຟອງ, ໄຊທານີ ແລະ ເມືອງປາກງື່ມ. ພ້ອມທັງສາມາດເຕົ້າໂຮມຊາວນາເຂົ້າຮ່ວມໂຄງການໄດ້ຫຼາຍກວ່າ 400 ຄອບຄົວ, ເຮັດໃຫ້ຊາວນາມີຕະຫຼາດຮອງຮັບຜົນຜະລິດທີ່ແນ່ນອນ ແລະ ສາມາດຫຼຸດຕົ້ນທຶນການຜະລິດໄດ້. ເອົາ ຂ້າພະເຈົ້າກະຊື່ທ້າວບຸນສົງ ວົງປະເສີດເນາະ, ເຊິ່ງເປັນຕົວແທນຂອງຊາວນາບ້ານນາລ້ອງ ຢູ່ໃນກຸ່ມຜະລິດເມັດພັນເຂົ້າ ໃນໂຄງການຂອງການປູກເຂົ້າແບບຍືນຍົງຂອງໂຄງການໂຮງງານເບຍເນາະ. ຜ່ານມາເຮົາກະເຮັດປູກເຂົ້າໜຽວທຳມະດາ ແລ້ວກະຂາຍຕາມທຳມະດາບ້ານເຮົາເນາະ, ແຕ່ວ່າມາເຂົ້າໂຄງການແລ້ວ ກະຖືວ່າມັນເຮັດໃຫ້ລາຍໄດ້ຂອງຄອບຄົວຫັ້ນດີຂຶ້ນເນາະ, ເຊັ່ນວ່າ ລາຄາຕະຫຼາດເປັນລາຄາມາດຕະຖານເນາະ, ໂຄງການເພິ່ນຊື້ນະ ກະຕາມລະອຽດແທ້ກະແມ່ນລາຄາກິໂລໜຶ່ງ 15,000 ເນາະ, ເປັນເຂົ້າເມັດພັນ R3. ບາດນີ້ຕະຫຼາດມາດຕະຖານໂຕນີ້ມັນກະເຮັດໃຫ້ຊາວນາເຮົາຜະລິດເຂົ້າຂາຍໄດ້ຄາດໝາຍເນາະ, ເຊັ່ນວ່າລະດູຜ່ານມາເນາະ ຂ້າພະເຈົ້າກະໄດ້ເຂົ້າຢູ່ 9 ໂຕນ, 9 ໂຕນມາຂາຍລາຄາ 15,000 ກະຖືວ່າໄດ້ຢູ່ 140 ກວ່າລ້ານເນາະ. ສະນັ້ນກະເປັນລາຍໄດ້ຂອງຄອບຄົວທີ່ດີຂຶ້ນຈາກເຮົາປູກເຂົ້າໜຽວມາແຕ່ກ່ອນເນາະ. ປັດຈຸບັນນີ້ເຮົາກະຍັງດຳເນີນຕໍ່ປູກມາຕາມໂຄງການເພິ່ນທີ່ລະບຸໃຫ້. ປີນີ້ກະຄາດໝາຍຈະປູກໄດ້ຢູ່ປະມານ 10 ເຮັກຕາເນາະ, ແຕ່ໂກຕ້າທີ່ເພິ່ນຊື້ເຂົ້າຫັ້ນກະເປັນເຂົ້າເມັດພັນ R3 ມັນກະປະມານຢູ່ 15 ໂຕນ ສະເພາະກຸ່ມເຮົາເນາະ. ກະຜ່ານມາຫັ້ນລະແມ່ນປູກຫຼາຍໄດ້ຫຼາຍຫັ້ນລະແມ່ນອີງໃສ່ ມັນຍັງບໍ່ທັນໄດ້ມີກຳນົດໃນການປູກວ່າຈະປູກຫຼາຍສ່ຳໃດ ໃຫ້ພວກທີ່ວ່າໄປປູກເຂົ້າຕົ້ມເບຍນະ. ບາດນີ້ໃນເມື່ອໄລຍະໜຶ່ງຜ່ານມານີ້ ປີກາຍນີ້ຖືວ່າເຂົ້າອັນໄດ້ຫຼາຍ ຖືວ່າລົ້ນສາງ ເພິ່ນກໍຄ່ອຍມີກຳນົດໃຫ້ປູກລົດລົງເນາະ ໃນອັນນ່າ ຄາດໝາຍຕົວເລກກໍແມ່ນ 600 ເຮັກຕາ ລວມໃນໂຄງການເນາະ. ສະນັ້ນບ້ານນາລ້ອງເຮົາກໍຊິຢູ່ປະມານຢູ່ 200 ເຮັກຕາ. ເຈົ້າ. ເຈົ້າ, ຂ້າພະເຈົ້າຊື່ນາງ ສົມໝາຍ ຈັນທະສຸກ ເນາະ, ກະຄືຢູ່ກຸ່ມຜະລິດເຂົ້າເປັນສິນຄ້າຢູ່ທີ່ບ້ານນາລ້ອງຂອງພວກເຮົາ. ສະນັ້ນພວກເຮົາກະມີຄວາມຮູ້ສຶກດີໃຈທີ່ວ່າໄດ້ຮັບຄຳຖາມເນາະ ຂໍ້ທີ 3 ຖືວ່າການປູກເຂົ້າປຽກສະຫຼັບແຫ້ງເນາະ. ສະນັ້ນຂ້າພະເຈົ້າກະເຫັນຄວາມແຕກຕ່າງ ຜ່ານມາການປູກເຂົ້າແບບດັ້ງເດີມເນາະ, ຜ່ານມາພວກເຮົາລະແມ່ນພາກັນນຳໃຊ້ນ້ຳຫັ້ນຢ່າງຫຼວງຫຼາຍ. ບັດນີ້ພວກເຮົາໄດ້ມາຮຽນຮູ້ກ່ຽວແກ່ກັບປູກເຂົ້າສະຫຼັບແຫ້ງແລ້ວ ຖືວ່າເຮັດໃຫ້ການປ່ອຍນ້ຳໃສ່ນາ ກະຖືວ່າພວກເຮົາບໍ່ໃຫ້ນ້ຳຫັ້ນຢູ່ຫຼາຍ, ບໍ່ໃຫ້ມີນ້ຳຫຼາຍ, ຖືວ່າເຮົາປ່ອຍໃຫ້ນາແຫ້ງ. ຫຼັງຈາກນັ້ນປ່ອຍນາແຫ້ງແລ້ວ ພະຍາດມັນກະຈະບໍ່ແຊກຊ້ອນ ເຮັດໃຫ້ເຂົ້າພວກເຮົາແຕກກໍ. ເຮັດໃຫ້ຄວາມຊື້ນຂອງເຂົ້າເນາະ ໃນນາມັນກະຈະບໍ່ມີການເຮັດໃຫ້ແນວພັນ ເຮັດໃຫ້ ຂໍໂທດຫຼາຍໆ ເຮັດໃຫ້ສັດຕູພືດນາມາແຊກຊ້ອນເນາະ. ເພາະວ່າເຮົາປ່ອຍໃຫ້ນາແຫ້ງ ກະຖືວ່າ ໜຶ່ງ ກະການຫຼຸດຜ່ອນເນາະ ຖືວ່າ ກະຖືວ່າ 30 ສ່ວນຮ້ອຍພຸ້ນເດ້ ຖືວ່າເຮົາເຮັດໃຫ້ນາພວກເຮົາແຫ້ງ. ກະຖືວ່າຜ່ານມາພວກເຮົາເຮັດມີຄວາມແຕກຕ່າງລະຫວ່າງເຮັດເຂົ້າປຽກສະຫຼັບແຫ້ງນີ້ ຖືວ່າໄດ້ຮັບຜົນດີຫຼາຍ ເຂົ້າແຕກກໍ. ອັນສອງມາ ອາກາດກະມີການ ເຂົ້າໃນນາເຮົາກະຖືວ່າເປັນຕົ້ນທີ່ວ່າງາມເນາະ ເຮັດໃຫ້ເຂົ້ານາພວກເຮົາໄດ້ຮັບປະສິດທິຜົນສູງ ເພື່ອພາວະໂລກຮ້ອນ ພວກເຮົາກະຖືວ່າການໃຊ້ນ້ຳນີ້ກະປະຢັດຕົ້ນທຶນຫຼາຍເນາະ ເພາະວ່າຄັນໃຊ້ນ້ຳຫຼາຍ ຖືວ່າຕົ້ນທຶນເຮົາກະຈະສູງ. ດຽວນີ້ພວກເຮົາເຮັດສະຫຼັບແຫ້ງກະຖືວ່າປະຢັດນ້ຳເນາະ ປະຢັດນ້ຳຢູ່ບ່ອນໃດ? ຢູ່ບ່ອນວ່າເຂົ້ານາເຮົາຫັ້ນມັນຈະໄດ້ແຕກກໍ ແລະມັນຈະງາມ ເຮັດໃຫ້ເຂົ້ານາຂອງພວກເຮົາໄດ້ຮັບຜົນປະໂຫຍດຢ່າງຫຼວງຫຼາຍເນາະ ເຮັດໃຫ້ຊາວນາຂອງພວກເຮົາມີຄວາມດີໃຈເນາະ ທີ່ວ່າໄດ້ເຮັດສະຫຼັບແຫ້ງນີ້ ຖືວ່າບົດຮຽນໂຕນີ້ເປັນອັນລ້ຳຄ່າໃຫ້ນຳກຸ່ມຊາວນາຂອງພວກເຮົາ ທີ່ວ່າໄດ້ປະຕິບັດໃຫ້ໄດ້ຕາມຄາດໝາຍ ຖືວ່າ 1 ໄຮ່ເນາະ ປຽກສະຫຼັບແຫ້ງກະຖືວ່າ 800 ກິໂລ. ພວກເຮົາກະຖືວ່າໄດ້ຮັບປະສິດທິຜົນດີກ່ຽວແກ່ກັບການປູກເຂົ້າປຽກສະຫຼັບແຫ້ງ. ຄວາມສຳເລັດຂອງໂຄງການສະທ້ອນໃຫ້ເຫັນເຖິງຄວາມມຸ່ງໝັ້ນຂອງບໍລິສັດເບຍລາວ ໃນການສົ່ງເສີມກະສິກຳແບບຍືນຍົງ, ການນຳໃຊ້ວັດຖຸດິບພາຍໃນປະເທດ ແລະ ການສ້າງຜົນປະໂຫຍດຮ່ວມກັນລະຫວ່າງພາກທຸລະກິດ, ພາກລັດ ແລະ ຊຸມຊົນຊາວນາ ເພື່ອພັດທະນາພາກກະສິກຳຂອງ ສປປ ລາວ ໃຫ້ເຂັ້ມແຂງ ແລະ ຍືນຍົງໃນອະນາຄົດ. ໃນວັນທີ 14 ພຶດສະພາ 2026 ສະຫາຍ ອາດສະພັງທອງ ສີພັນດອນ ກຳມະການສູນກາງພັກ, ເລຂາຄະນະພັກ, ປະທານສະພາປະຊາຊົນນະຄອນຫຼວງວຽງຈັນ ໄດ້ເດີນທາງໄປຢ້ຽມຢາມເຂດອຸດສາຫະກຳຊົງເກົ່າ ແຂວງແຂງຮົວ, ໂດຍສະເພາະຢ້ຽມຢາມໂຮງງານຮັງນົກແຂວງຮົວ ຂອງບໍລິສັດເຢັນຊາວແຂງຮົວ. ໂອກາດນີ້ ທ່ານນາງ ຈິງ ທີ ຫົງເວັນ ເລຂາຄະນະພັກ, ປະທານສະພາສະມາຊິກບໍລິສັດເຢັນຊາວແຂງຮົວ ໄດ້ລາຍງານໃຫ້ຮູ້ວ່າ ບໍລິສັດພວກເຮົາແມ່ນວິສາຫະກິດລັດທີ່ຂຶ້ນກັບຄະນະກຳມະການປະຊາຊົນແຂວງແຂງຮົວ, ສ້າງຕັ້ງຂຶ້ນໃນປີ 1990 ໂດຍມີພາລະບົດບາດໃນການຄຸ້ມຄອງ, ປົກປັກຮັກສາ ແລະ ພັດທະນາແຫຼ່ງຊັບພະຍາກອນຮັງນົກແອ່ນທຳມະຊາດ. ປັດຈຸບັນບໍລິສັດຄຸ້ມຄອງ 33 ເກາະນົກແອ່ນ ທີ່ມີຖ້ຳນົກແອ່ນນ້ອຍໃຫຍ່ທັງໝົດ 173 ແຫ່ງ, ເຊິ່ງໄດ້ຮັບການຢັ້ງຢືນສະຖິຕິລະດັບອາຊີກ່ຽວກັບຈຳນວນຖ້ຳນົກແອ່ນ ແລະ ປະລິມານການຂຸດຄົ້ນຮັງນົກແອ່ນທຳມະຊາດທີ່ຫຼາຍທີ່ສຸດ. ນອກຈາກການຂຸດຄົ້ນ, ບໍລິສັດຍັງໄດ້ເອົາໃຈໃສ່ພັດທະນາແບບຍືນຍົງ ໂດຍການສ້າງຕັ້ງໂຮງງານຜະລິດເຈັດແຫ່ງ ເພື່ອປຸງແຕ່ງຜະລິດຕະພັນຈາກຮັງນົກແອ່ນ, ຕອບສະໜອງຄວາມຕ້ອງການຂອງລູກຄ້າທັງພາຍໃນ ແລະ ຕ່າງປະເທດ. ຜະລິດຕະພັນຂອງພວກເຮົາໄດ້ສົ່ງອອກໄປຫຼາຍກວ່າ 30 ປະເທດ ແລະ ເຂດແຄວ້ນເຊັ່ນ ຈີນ, ອາເມລິກາ, ອົດສະຕາລີ, ການາດາ, ຍີ່ປຸ່ນ ແລະ ເກົາຫຼີໃຕ້. ສຳລັບການຮ່ວມມືກັບ ສປປ ລາວ ປີ 2011 ບໍລິສັດໄດ້ເປີດຫ້ອງການຜູ້ຕາງໜ້າການຄ້າຢູ່ແຂວງຈຳປາສັກ. ປີ 2015 ໄດ້ຮ່ວມມືກໍ່ສ້າງເຮືອນຮັງນົກແອ່ນຫຼັງທຳອິດ ຢູ່ເທດສະບານປາກເຊ, ແຂວງຈຳປາສັກ, ເຊິ່ງເປັນບາດກ້າວສຳຄັນໃນການພັດທະນາຂະແໜງການນີ້ຢູ່ລາວ. ມາຮອດປັດຈຸບັນ, ບໍລິສັດໄດ້ຮ່ວມມືກໍ່ສ້າງເຮືອນຮັງນົກແອ່ນທັງໝົດ 50 ຫຼັງ ໃນຫຼາຍແຂວງຂອງລາວເຊັ່ນ ຈຳປາສັກ, ອັດຕະປື, ສະຫວັນນະເຂດ, ເຊກອງ, ບໍລິຄຳໄຊ, ແຂວງວຽງຈັນ ແລະ ນະຄອນຫຼວງວຽງຈັນ. ພວກເຮົາເຊື່ອໝັ້ນວ່າຜະລິດຕະພັນຍີ່ຫໍ້ເຢັນຊາວແຂວງຮົວ ຈະສືບຕໍ່ເປັນຂົວຕໍ່ໃນການຊຸກຍູ້ການແລກປ່ຽນ, ການຮ່ວມ ວມມືທາງດ້ານເສດຖະກິດ ແລະ ຮັດແໜ້ນສາຍພົວພັນມິດຕະພາບອັນຍິ່ງໃຫຍ່ລະຫວ່າງປະຊາຊົນສອງຊາດຫວຽດນາມ-ລາວ ໃຫ້ແໜ້ນແຟ້ນຍິ່ງໆຂຶ້ນ. ພາຍຫຼັງສຳເລັດການຢ້ຽມຢາມໂຮງງານຮັງນົກແລ້ວ, ສະຫາຍ ອາດສະພັງທອງ ສີພັນດອນ ຍັງໄດ້ສືບຕໍ່ໄປຢ້ຽມຊົມປາສາດໂບນາກາ ຮອນຈອງ ເຊິ່ງເປັນແຫຼ່ງທ່ອງທ່ຽວທາງປະຫວັດສາດທີ່ສຳຄັນ ແລະ ມີຊື່ສຽງຂອງແຂວງແຂງຮົວ. ຈຸດເດັ່ນທາງດ້ານສະຖາປັດຕະຍະກຳຂອງສະຖານທີ່ແຫ່ງນີ້ ແມ່ນຖືກສ້າງດ້ວຍດິນຈີ່ສີແດງ ໂດຍໃຊ້ເຕັກນິກການເຊື່ອມຕໍ່ທີ່ພິເສດ ເຮັດໃຫ້ບໍ່ເຫັນຮອຍມໍຕາ ຫຼື ປູນຂາວຢ່າງຊັດເຈນ. ໃນອະດີດມີປາສາດທັງໝົດແປດຫຼັງ, ແຕ່ປັດຈຸບັນຍັງເຫຼືອພຽງສີ່ຫຼັງ ທີ່ຕັ້ງຢູ່ເທິງສາມລະດັບຂອງເນີນເຂົາ ແລະ ໃນທຸກໆປີຈະມີງານບຸນແທັບບາຂຶ້ນຢ່າງຍິ່ງໃຫຍ່ ຊ່ວງເດືອນເມສາ, ເຊິ່ງດຶງດູດນັກທ່ອງທ່ຽວເຂົ້າມາທ່ຽວຊົມໄດ້ເປັນຢ່າງດີ. ໃນທ້າຍອາທິດທີ່ຜ່ານມານີ້, ຢູ່ທີ່ສະໂມສອນເມືອງສັງທອງ, ຫ້ອງການອຸດສາຫະກຳ ແລະ ການຄ້າ ໄດ້ຈັດກອງປະຊຸມປຶກສາຫາລືກ່ຽວກັບການຄຸ້ມຄອງການເກັບຊື້ມັນຕົ້ນຢູ່ພາຍໃນເມືອງສັງທອງ, ໂດຍເປັນກຽດເຂົ້າຮ່ວມຂອງທ່ານ ສັງວອນ ພິມມະສອນ ປະທານຄະນະກຳມະການປົກຄອງເມືອງສັງທອງ. ໃນນັ້ນມີບັນດາຄະນະກຳມະການເກັບຊື້ມັນຕົ້ນ, ພາກສ່ວນກ່ຽວຂ້ອງ ແລະ ແຂກຖືກເຊີນເຂົ້າຮ່ວມ. ເມືອງສັງທອງມີໂຮງງານຜະລິດແປ້ງມັນຕົ້ນໜຶ່ງແຫ່ງ ຕັ້ງຢູ່ບ້ານກົ້ວ, ມີຄວາມຕ້ອງການວັດຖຸດິບປະເພດມັນຕົ້ນດິບຈຳນວນ 700 ຫາ 800 ໂຕນ ເຂົ້າໃນການຜະລິດແປ້ງມັນຕົ້ນຕໍ່ວັນ ເພື່ອຕອບສະໜອງໃຫ້ແກ່ການຜະລິດຂອງໂຮງງານ ແລະ ເອື້ອອຳນວຍຄວາມສະດວກໃຫ້ແກ່ພໍ່ແມ່ປະຊາຊົນລາວບັນດາເຜົ່າ, ຊາວສວນ, ຊາວກະສິກອນ, ພະນັກງານ, ທະຫານ, ຕຳຫຼວດ ພາຍໃນເມືອງ ທີ່ປູກມັນຕົ້ນ, ຜະລິດ, ຈຳໜ່າຍ, ຊື້ຂາຍຖືກຕ້ອງ, ຊັດເຈນທາງດ້ານປະລິມານ, ລາຄາທາງໂຮງງານແມ່ນຄ້ຳປະກັນຕ່ຳສຸດບໍ່ໃຫ້ຫຼຸດ 1,200 ກີບຕໍ່ກິໂລ. ການເກັບຊື້ມັນຕົ້ນດິບຂອງທຸກໆປີ ແມ່ນເລີ່ມແຕ່ເດືອນ 10 ຫາເດືອນ 5. ຈຸດປະສົງແມ່ນສົ່ງເສີມການພັດທະນາການປູກມັນຕົ້ນໃນເຂດເມືອງສັງທອງ ເພື່ອນຳໃຊ້ຊັບພະຍາກອນພືດພາຍໃນເມືອງ ແລະ ເຮັດໃຫ້ການຂະຫຍາຍຕົວຂອງອຸດສາຫະກຳມັນຕົ້ນດີຂຶ້ນກວ່າເກົ່າ, ທັງເປັນບາດກ້າວທີ່ສຳຄັນທີ່ຈະຊ່ວຍພັດທະນາເສດຖະກິດ ແລະ ຊີວິດການເປັນຢູ່ຂອງປະຊາຊົນບ້ານຕ່າງໆ, ເພີ່ມລາຍໄດ້ໃຫ້ຊາວກະສິກອນ ແລະ ສົ່ງເສີມການຍົກລະດັບເສດຖະກິດອຸດສາຫະກຳອີກດ້ວຍ. ມັນຕົ້ນແມ່ນພືດກະເສດທີ່ສາມາດປັບຕົວໄດ້ສູງ, ນຳໃຊ້ແປຮູບໄດ້ຫຼາກຫຼາຍປະເພດ ແລະ ມີສັກກະຍະພາບທາງດ້ານຕະຫຼາດສູງ. ມັນຕົ້ນເປັນພືດເສດຖະກິດທີ່ສ້າງລາຍໄດ້ດີ, ເປັນວັດຖຸດິບທີ່ປ້ອນໂຮງງານຜະລິດ. ການປູກເປັນການສົ່ງເສີມໃຫ້ມັນຕົ້ນກາຍເປັນພືດອຸດສາຫະກຳ ແລະ ປ້ອນໂຮງງານຂະໜາດໃຫຍ່ ທີ່ຈະເຮັດໃຫ້ປະຊາຊົນຮັ່ງມີ ແລະ ຊຸກຍູ້ເສດຖະກິດໃຫ້ຂະຫຍາຍຕົວ. ໄດ້ຈັດຂຶ້ນໃນວັນທີ 15 ພຶດສະພາ 2026 ຢູ່ທີ່ໂຮງຮຽນທິບພະຈັນ ໂດຍການເຂົ້າຮ່ວມຂອງທ່ານ ບຸນຊູ ພະວິເສດ ປະທານຄະນະກຳມະການປົກຄອງເມືອງນາຊາຍທອງ, ທ່ານ ສົມລີ ຫຼວງພະຈັນ ຮອງຫົວໜ້າພະແນກສຶກສາທິການ ແລະ ກິລານະຄອນຫຼວງວຽງຈັນ, ມີຫົວໜ້າຫ້ອງການສຶກສາທິການ ແລະ ກິລາເມືອງ, ຜູ້ອຳນວຍການໂຮງຮຽນ ພ້ອມດ້ວຍພາກສ່ວນກ່ຽວຂ້ອງເຂົ້າຮ່ວມ. ໃນພິທີ ທ່ານ ແປງໃຈ ແສງຈັນທະວົງ ຜູ້ອຳນວຍການໂຮງຮຽນທິບພະຈັນ ໄດ້ຕາງໜ້າໃຫ້ 29 ໂຮງຮຽນ ຂຶ້ນຜ່ານບົດສະຫຼຸບໂຮງຮຽນປອດສິ່ງເສບຕິດ, ເຊິ່ງອີງຕາມມາດຖານ ແລະ ເງື່ອນໄຂການສ້າງໂຮງຮຽນປອດສິ່ງເສບຕິດ ທີ່ທາງກະຊວງສຶກສາທິການ ແລະ ກິລາ, ຄະນະກຳມະການກວດກາ ແລະ ຄວບຄຸມຢາເສບຕິດນະຄອນຫຼວງວຽງຈັນ ວາງອອກເຫັນວ່າ 29 ໂຮງຮຽນແມ່ນສາມາດປະຕິບັດໄດ້ຄົບຕາມມາດຖານເງື່ອນໄຂ ເປັນຕົ້ນແມ່ນ ບໍ່ເສບ, ບໍ່ຂາຍ, ບໍ່ຊື້, ບໍ່ຈຳໜ່າຍ, ບໍ່ທົດລອງ, ບໍ່ຜະລິດ ແລະ ບໍ່ໃຫ້ການຮ່ວມມື ແລະ ອື່ນໆ ທີ່ຕິດພັນກັບສິ່ງເສບຕິດ. ຈາກນັ້ນກໍໄດ້ຜ່ານຂໍ້ຕົກລົງຮັບຮອງເອົາໂຮງຮຽນ 29 ແຫ່ງ ເປັນໂຮງຮຽນປອດສິ່ງເສບຕິດຂອງເມືອງນາຊາຍທອງ ສົກປີ 2025-2026 ພ້ອມທັງໄດ້ມອບປ້າຍໂຮງຮຽນປອດສິ່ງເສບຕິດ ແລະ ໃບຢັ້ງຢືນໃຫ້ໂຮງຮຽນຈຳນວນດັ່ງກ່າວ. ໃນນັ້ນມີຄື ໂຮງຮຽນປະຖົມສົມບູນທິບພະຈັນ, ໂຮງຮຽນປະຖົມສົມບູນສີວິໄລ, ປາກແຮດ, ຫົວຂົວ, ນາສ່ຽວ, ນາຄາ, ໂພນຄຳ, ນາດີ, ນ້ຳກ້ຽງ, ສີເກີດ ແລະ ໂຮງຮຽນປະຖົມອື່ນໆ. ໂອກາດນີ້ ທ່ານ ບຸນຊູ ພະວິເສດ ໄດ້ມີຄຳເຫັນໂອ້ລົມຕໍ່ພິທີ, ເຊິ່ງກ່ອນອື່ນທ່ານໄດ້ກ່າວສະແດງຄວາມຍ້ອງຍໍຄະນະຮັບຜິດຊອບທຸກຂັ້ນ ທີ່ໄດ້ພ້ອມກັນປະກອບສ່ວນສ້າງໃຫ້ໂຮງຮຽນປະຖົມທັງ 29 ແຫ່ງທົ່ວເມືອງ ເປັນໂຮງຮຽນປອດຢາເສບຕິດ. ພ້ອມນີ້ຍັງໄດ້ຍົກໃຫ້ເຫັນປາກົດການຫຍໍ້ທໍ້ຕ່າງໆ ກ່ຽວກັບສິ່ງເສບຕິດທີ່ເກີດຂຶ້ນຢູ່ໃນສັງຄົມ ແລະ ຍັງໄດ້ຮຽກຮ້ອງໃຫ້ທຸກພາກສ່ວນ ຈົ່ງຊ່ວຍກັນສຶກສາອົບຮົມ, ກໍ່ສ້າງໄວໜຸ່ມນັກຮຽນໃຫ້ຫ່າງໄກຈາກສິ່ງເສບຕິດ, ເຮັດໃຫ້ບັນຫາດັ່ງກ່າວຫຼຸດໜ້ອຍຖອຍລົງເທື່ອລະກ້າວ. ຕອນທ້າຍພິທີຍັງໄດ້ເປີດປ້າຍໂຮງຮຽນປອດສິ່ງເສບຕິດຢ່າງເປັນທາງການ, ພ້ອມທັງລັ່ນຄ້ອງເກົ້າບາດ ເພື່ອຄວາມເປັນສິລິມົງຄຸນອີກດ້ວຍ. ວັນທີ 14 ພຶດສະພາ 2026 ທ່ານ ສິລິລາດ ທົງສິນ ທອງເພັງ ປະທານຄະນະກຳມະການປົກຄອງນະຄອນຫຼວງວຽງຈັນ ພ້ອມດ້ວຍຄະນະ ໄດ້ລົງເຄື່ອນໄຫວຊຸກຍູ້ວຽກງານຮາກຖານ ຕິດພັນກັບການສົ່ງເສີມການລົງທຶນ ແລະ ການພັດທະນາສະຖານທີ່ທ່ອງທ່ຽວຢູ່ເມືອງສັງທອງ ນະຄອນຫຼວງວຽງຈັນ ໂດຍການຕ້ອນຮັບຂອງທ່ານ ສັງວອນ ພິມມະສອນ ປະທານຄະນະກຳມະການປົກຄອງເມືອງສັງທອງ ພ້ອມດ້ວຍພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມ. ໃນການລົງເຄື່ອນໄຫວຄັ້ງນີ້, ທ່ານປະທານຄະນະກຳມະການປົກຄອງນະຄອນຫຼວງວຽງຈັນ ພ້ອມຄະນະ ໄດ້ລົງຕິດຕາມເບິ່ງສະຖານທີ່ຕົວຈິງຂອງໂຄງການທີ່ຈະພັດທະນາເປັນແຫຼ່ງທ່ອງທ່ຽວແບບຍືນຍົງຕາມສາຍນ້ຳສັງ, ເຊິ່ງເປັນສາຍນ້ຳທຳມະຊາດທີ່ສວຍງາມຂອງເມືອງສັງທອງ, ອ້ອມຮອບດ້ວຍພູຜາປ່າໄມ້ອັນຂຽວສົດງົດງາມ, ອາກາດບໍລິສຸດສົດໃສ. ຖ້າຫາກໄດ້ຮັບການພັດທະນາເປັນສະຖານທີ່ທ່ອງທ່ຽວ, ຈະສາມາດດຶງດູດແຂກຄົນໃຫ້ມາທ່ຽວຊົມເປັນຈຳນວນຫຼາຍ, ທັງຈະຊ່ວຍພັດທະນາເສດຖະກິດຂອງເມືອງໃຫ້ຂະຫຍາຍຕົວ ແລະ ຊີວິດການເປັນຢູ່ຂອງປະຊາຊົນໃຫ້ດີຂຶ້ນອີກດ້ວຍ. ໂອກາດນີ້, ທາງຄະນະຍັງໄດ້ຮັບຟັງການລາຍງານໂດຍຫຍໍ້ກ່ຽວກັບແຜນການສຶກສາ ແລະ ສຳຫຼວດຄວາມເປັນໄປໄດ້ໃນການລົງທຶນພັດທະນາແຫຼ່ງທ່ອງທ່ຽວດັ່ງກ່າວ, ລວມທັງວິໄສທັດ ແລະ ຈຸດປະສົງເປົ້າໝາຍຂອງໂຄງການ. ເຊິ່ງໂຄງການດັ່ງກ່າວນີ້ມີເປົ້າໝາຍຈະສ້າງເປັນແຫຼ່ງທ່ອງທ່ຽວທາງດ້ານວັດທະນະທຳ, ທຳມະຊາດ, ວິຖີຊີວິດ, ກະສິກຳແບບຄົບວົງຈອນ, ເພື່ອສ້າງທ່າແຮງທາງດ້ານເສດຖະກິດໃຫ້ແກ່ເມືອງສັງທອງມີການພັດທະນາຫຼາຍຂຶ້ນກວ່າເກົ່າ. ໂອກາດນີ້, ທ່ານ ສິລິລາດ ທົງສິນ ທອງເພັງ ໄດ້ມີຄຳເຫັນຊີ້ນຳຕໍ່ໂຄງການວ່າ, ໂຄງການນີ້ແມ່ນໂຄງການທີ່ມີຄວາມໝາຍສຳຄັນ, ຖ້າຫາກໄດ້ຮັບການຈັດຕັ້ງປະຕິບັດຢ່າງເປັນຮູບປະທຳ, ຈະກາຍເປັນໃບໜ້າໃບຕາອັນໃໝ່ໃຫ້ແກ່ເມືອງສັງທອງ, ກໍຄືນະຄອນຫຼວງວຽງຈັນ. ພ້ອມດຽວກັນນັ້ນ, ທ່ານຍັງໄດ້ເນັ້ນໜັກໃຫ້ອົງການປົກຄອງເມືອງສັງທອງ ແລະ ພາກສ່ວນທີ່ກ່ຽວຂ້ອງ ເອົາໃຈໃສ່ຕິດຕາມກວດກາຢ່າງໃກ້ຊິດ, ເພື່ອໃຫ້ຜູ້ທີ່ຈະມາພັດທະນາຕ້ອງລົງມືເຮັດແທ້ທຳຈິງ. ສິ່ງສຳຄັນທີ່ສຸດ, ໃຫ້ຫຼີກລ່ຽງຜົນປະໂຫຍດຕໍ່ໂຄງການລົງທຶນອື່ນໆໃນເຂດໃກ້ຄຽງ ແລະ ບໍ່ໃຫ້ມີບັນຫາຫາງສຽງຂອງສັງຄົມ. ພ້ອມນີ້, ຕ້ອງໃຫ້ປະຊາຊົນໃນທ້ອງຖິ່ນມີສ່ວນຮ່ວມໃນການພັດທະນາເພື່ອຄວາມຍືນຍົງໃນໄລຍະຍາວ. ການກໍ່ສ້າງສຳເລັດ. ພິທີດັ່ງກ່າວໂດຍການເຂົ້າຮ່ວມຂອງທ່ານ ຄຳສີ ທຳມະວົງ ຮອງປະທານຄະນະກຳມະການປົກຄອງເມືອງພູກູດ, ມີ ດຣ. ເຢຢ່າງ ຮອງຫົວໜ້າພະແນກສາທາລະນະສຸກແຂວງ, ມີບັນດາພາກສ່ວນທີ່ກ່ຽວຂ້ອງຂອງເມືອງ, ພ້ອມດ້ວຍຄະນະພັກບ້ານ ແລະ ບໍລິສັດຜູ້ຮັບເໝົາກໍ່ສ້າງ, ຕະຫຼອດຮອດພໍ່ແມ່ປະຊາຊົນເຂົ້າຮ່ວມ. ສຳລັບໂຄງການດັ່ງກ່າວນີ້ແມ່ນ ດຣ. ນາງ ສຸດທິສຸກ ອິນທະວິໄລ ຮອງຜູ້ອຳນວຍການໂຄງການສົ່ງເສີມໂພຊະນາການ, ສຸຂະອະນາໄມ ແລະ ສຸຂາພິບານ ເປັນຜູ້ຊຸກຍູ້ ແລະ ນຳເອົາແຫຼ່ງທຶນຈຳນວນໜຶ່ງມາສ້າງລະບົບນ້ຳລິນດັ່ງກ່າວ. ໃນພິທີ ບໍລິສັດສິນວິໄລກໍ່ສ້າງ ແລະ ສ້ອມແປງເຄຫະສະຖານຈຳກັດຜູ້ດຽວ ໄດ້ລາຍງານການຈັດຕັ້ງປະຕິບັດກໍ່ສ້າງລະບົບນ້ຳລິນ ເຊິ່ງມີຄວາມຍາວສະເລ່ຍ 1 ກວ່າກິໂລແມັດ ໂດຍໃຊ້ລະບົບດູດນ້ຳຈາກບໍ່ຂຶ້ນສູ່ອ່າງເກັບນ້ຳ ໂດຍໃຊ້ລະບົບໄດໂອໂຕ້. ເນື່ອງຈາກພື້ນຖານໂຄງລ່າງຂອງບ້ານຢູ່ເນີນສູງ ບໍ່ສາມາດໃຊ້ນ້ຳຫ້ວຍມາໄດ້, ຈຶ່ງໃຊ້ວິທີກະຈາຍນ້ຳຈາກອ່າງປ່ອຍໃຫ້ປະຊາຊົນ, ຄູອາຈານ ແລະ ນ້ອງນັກຮຽນຢູ່ພາຍໃນໂຮງຮຽນ ໄດ້ນຳໃຊ້ໃນການແກ້ໄຂຊີວິດການເປັນຢູ່ໃຫ້ດີຂຶ້ນ. ສຳລັບງົບປະມານໃນການກໍ່ສ້າງຄັ້ງນີ້ ລວມມູນຄ່າທັງໝົດ 170 ລ້ານກວ່າກີບ. ຈາກນັ້ນ, ບັນດາພາກສ່ວນທີ່ກ່ຽວຂ້ອງໄດ້ພ້ອມກັນແລກປ່ຽນບົດຮຽນໃຫ້ຄະນະບ້ານ ກໍຄືຜູ້ຮັບຜິດຊອບນຳໃຊ້ນ້ຳໃຫ້ຖືກຕ້ອງຕາມເຕັກນິກ, ຫຼັກວິຊາການ ເພື່ອອຳນວຍຄວາມສະດວກກະຈາຍໃຫ້ທົ່ວເຖິງໃນແຕ່ລະຄົວເຮືອນ. ຈາກນັ້ນ, ທ່ານ ຄຳສີ ທຳມະວົງ ແລະ ດຣ. ເຢຢ່າງ ກໍໄດ້ຜັດປ່ຽນມີຄຳເຫັນ ໂດຍເນັ້ນໜັກໃຫ້ພາກສ່ວນທີ່ກ່ຽວຂ້ອງ ແລະ ປະຊາຊົນພາຍໃນບ້ານ ພ້ອມກັນປົກປັກຮັກສາ, ນຳໃຊ້ນ້ຳລິນໃຫ້ເກີດຜົນປະໂຫຍດສູງສຸດ. ທັງນີ້ກໍເພື່ອແນໃສ່ປູກພືດຜັກຕ່າງໆ, ດ້ານໂພຊະນາການທາງສາທາລະນະສຸກ ໃຫ້ມີນ້ຳກິນນ້ຳໃຊ້ ໃນການພັດທະນາຄອບຄົວໃຫ້ນັບມື້ດີຂຶ້ນ. ຜະລິດຕະພັນທີ່ເຮັດດ້ວຍໄມ້ໃນລາວເຮົາປັດຈຸບັນ ແມ່ນນັບໄດ້ວ່າເປັນຜະລິດຕະພັນໜຶ່ງທີ່ມີມູນຄ່າທາງທຸລະກິດ ແລະ ຊ່າງສີມືຄົນລາວກໍມີຄວາມສາມາດປຸງແຕ່ງໄດ້ຫຼາກຫຼາຍແບບ ໃຫ້ສອດຄ່ອງກັບການຊົມໃຊ້ຕາມຍຸກຕາມສະໄໝຂອງສັງຄົມ, ໂດຍສະເພາະໂຮງງານປຸງແຕ່ງໄມ້ເກົ້າຈະເລີນຊັບ ບ້ານໄຜ່ລ້ອມ ເມືອງໄຊທານີ ນະຄອນຫຼວງວຽງຈັນ ທີ່ເປັນໂຮງງານປຸງແຕ່ງໄມ້ຂະໜາດໃຫຍ່ຂອງສາທາລະນະລັດປະຊາທິປະໄຕປະຊາຊົນລາວອີກແຫ່ງໜຶ່ງ ທີ່ດຳເນີນທຸລະ ລະກິດມາຫຼາຍປີ ແລະ ມີກຳລັງການຜະລິດເປັນຈຳນວນຫຼາຍ, ໂດຍສ່ວນໃຫຍ່ສົ່ງອອກຕ່າງປະເທດ 80% ແລະ ຈຳໜ່າຍພາຍໃນ 20%. ເຊິ່ງທ່ານນາງ ຈຸລາພອນ ລັດຕະນະວົງ ເຈົ້າຂອງໂຮງງານປຸງແຕ່ງໄມ້ ເກົ້າຈະເລີນຊັບ ໄດ້ໃຫ້ສຳພາດຕໍ່ນັກຂ່າວວ່າ ໂຮງງານຂອງເພິ່ນແມ່ນສ້າງຕັ້ງມາແຕ່ປີ 2004 ມາຮອດປັດຈຸບັນກ້າວເຂົ້າສູ່ປີ 22 ຫາ 23 ໂດຍຫຼັກໆແມ່ນຈະປຸງແຕ່ງໄມ້ໄດ້ຫຼາຍຜະລິດຕະພັນ ຕາມທີ່ຕະຫຼາດພາຍໃນ ແລະ ຕ່າງປະເທດຕ້ອງການ, ສະໜອງແກ່ການປຸກສ້າງ, ຕົບແຕ່ງພາຍນອກ, ພາຍໃນເຮືອນ, ປະຕູ ແລະ ຜະລິດຕະພັນໄມ້ອື່ນໆ ທີ່ສ້າງຈາກໂຮງງານຄັດສັນຈາກສີມືແບບອາຊີບ. ທີ່ສຳຄັນ, ປັດຈຸບັນທາງໂຮງງານແມ່ນຊົມໃຊ້ໄມ້ຈາກສວນປູກຂອງປະຊາຊົນ 100% ເປັນຕົ້ນແມ່ນ ໄມ້ສັກ, ໄມ້ວິກ ແລະ ໄມ້ຊະນິດອື່ນໆ ເພື່ອນຳມາປຸງແຕ່ງ ແລະ ຈຳໜ່າຍໃນສັງຄົມ. ເຊິ່ງຜົນດີຂອງການຊົມໃຊ້ໄມ້ຈາກສວນປູກ ຄືປະຕິບັດຕາມແນວທາງນະໂຍບາຍຂອງພັກລັດ ໄດ້ສົ່ງເສີມໃຫ້ປະຊາຊົນປູກ, ສ້າງວຽກເຮັດງານທຳ, ສ້າງລາຍຮັບຈາກຂະແໜງກະສິກຳ ແລະ ທັງໄດ້ຊ່ວຍກັນປົກປັກຮັກສາຊັບພະຍາກອນທຳມະຊາດ, ໂດຍສະເພາະໄມ້ທຳມະຊາດທີ່ລ້ຳຄ່າຂອງລາວ ເພື່ອເຮັດໃຫ້ທຳມະຊາດຍັງຄົງອຸດົມສົມບູນ. ເຈົ້າ ສະບາຍດີ. ຂ້າພະເຈົ້ານາງ ຈຸລາພອນ ລັດຕະນະວົງ ຫຼືວ່າເຈ້ແມວເນາະ ເປັນເຈົ້າຂອງໂຮງງານໄມ້ ປຸງແຕ່ງໄມ້ເກົ້າຈະເລີນຊັບ. ໂຮງງານພວກເຮົານີ້ແມ່ນສ້າງຕັ້ງຂຶ້ນມາແຕ່ປີ 2004 ເນາະ 2004 ຖືວ່າສ້າງຕັ້ງເຂົ້າມາໄດ້ປັດຈຸບັນໄດ້ 20 ປາຍປີ. ຕອນນີ້ໂຮງງານພວກເຮົານີ້ແມ່ນເປັນໂຮງງານທີ່ເຮັດໄມ້ສຳເລັດຮູບ ແລ້ວກະແປຮູບ ແລະ ເຮັດສຳເລັດຮູບ, ເຮັດວົງກົບ, ປະຕູ, ໜ້າຕ່າງພວກນີ້ ເຊັ່ນເປັນໄມ້ປູພື້ນ, ໄມ້ຄິ້ວ, ໄມ້ບົວ ແລ້ວກະມີໄມ້ຕົບແຕ່ງພາຍໃນ ເຊັ່ນເປັນໄມ້ຈອຍ ທາງຊ່າງເຂົາເຈົ້າເອົາໄປຕົບແຕ່ງໄມ້ພາຍໃນ ເຮັດ ຢາກແບບ ເຮັດແບບໃດກໍໄດ້ເນາະ ເພາະໄມ້ໂຕນີ້ເຮັດເປັນໂຄງ ແລ້ວກໍຕົບແຕ່ງຕາມໃຈຊອບ. ໂຮງງານພວກເຮົານີ້ແມ່ນຜະລິດ ແລະ ຈຳໜ່າຍພາຍໃນ ແລະ ຕ່າງປະເທດ ຖືວ່າສົ່ງຕ່າງປະເທດນີ້ 80%, 20% ນີ້ແມ່ນສົ່ງພາຍໃນປະເທດ. ເມື່ອກ່ອນນີ້ແມ່ນພວກເຮົານຳໃຊ້ໄມ້ທຳມະຊາດເນາະ ແຕ່ຕອນນີ້ພວກເຮົາຫັນມາໃຊ້ ແຕ່ປີ 2015 ມາ ພວກເຮົາໄດ້ນຳໃຊ້ໄມ້ສວນປູກມາຜະລິດ ເຊັ່ນເປັນໄມ້ສັກພວກນີ້ ໄມ້ວິກຈຳນວນໜຶ່ງເນາະ ເອົາມາຜະລິດ. ຢາກເຊີນຊວນພໍ່ແມ່ປະຊາຊົນເນາະ ຜູ້ທີ່ນຳໃຊ້ຜະລິດຕະພັນໄມ້ຫັ້ນ ໃຫ້ມານຳໃຊ້ເປັນໄມ້ສວນປູກພວກເຮົານີ້ ມັນຈຶ່ງຍືນຍົງ. ໂຮງງານພວກເຮົານີ້ແມ່ນຮັບໃຊ້ ເຮັດໃຫ້ພໍ່ແມ່ປະຊາຊົນ ຫຼືວ່າພວກກຳມະກອນທີ່ບໍ່ມີວຽກເຮັດງານທຳ ຖືວ່າມາເຮັດນຳພວກເຮົາໄດ້. ເພາະວ່າຖ້າວ່າຜູ້ໃດບໍ່ມີສີມື ຖືວ່າພວກເຮົາເອົາມາສອນເອົາ, ຖ້າຜູ້ໃດມີສີມືແລ້ວ ພວກເຮົາກະບັນຈຸໄດ້ເລີຍເນາະ. ສ່ວນການສົ່ງເສີມປະຊາຊົນປູກນີ້ແມ່ນທຸກໆປີຂອງວັນທີ 1 ເດືອນ 6 ພວກເຮົາກະແມ່ນໄດ້ສົມທົບກັບພາກສ່ວນທີ່ກ່ຽວຂ້ອງ ໄດ້ຊື້ເບ້ຍໄມ້ຫັ້ນ ໃຫ້ເຂົາເຈົ້າຜູ້ທີ່ມີເນື້ອທີ່ພຽງພໍໃນການປູກ. ແຕ່ວ່າຖ້າມັນໃຫຍ່ມາ ແລ້ວພວກເຮົາຮັບຊື້ ທາງໂຮງງານເຮົາຮັບຊື້. ໃນອະນາຄົດພວກເຮົານີ້ແມ່ນ ແຜນພວກເຮົານີ້ຢາກເຮັດສົ່ງ ຢາກໃຫ້ປະຊາຊົນລາວນີ້ຫັນມາໃຊ້ໄມ້ສວນປູກເນາະ ເພາະວ່າໄມ້ສວນປູກພວກເຮົານີ້ກະປູກໄວ້ຫຼາຍເນາະ ທາງລັດຖະບານກະສົ່ງເສີມ. ກະໃນອະນາຄົດຕັ້ງໜ້າ ຄິດວ່າຮັບໃຊ້ພໍ່ແມ່ປະຊາຊົນພຽງພໍ. ທາງໂຮງງານພວກເຮົານີ້ສາມາດຮັບສັ່ງ ຖ້າຜູ້ໃດທີ່ວ່າຢາກປຸກເຮືອນປຸກຊານ ຢາກໄດ້ໄມ້ຕົບແຕ່ງພາຍໃນ ຫຼືວ່າຢາກໄດ້ໄມ້ໄປຕົບແຕ່ງໂຮງຈັກໂຮງງານ ຫຼືວ່າຮ້ານຄ້າຮ້ານຂາຍ ເປັນຮ້ານກາເຟບໍ່ຫຍັງ ພວກເຮົາມາສັ່ງພວກເຮົາໄດ້ ຖືວ່າຜະລິດຕາມຄວາມຕ້ອງການຂອງລູກຄ້າເລີຍ ບໍ່ຈຳເປັນຕ້ອງວ່າ ອັນນີ້ບໍ່ຖືກ ອັນນີ້ບໍ່ຖືກ ອັນນັ້ນຊີ້ນະ ເຮັດຕາມອໍເດີເລີຍ. ເພາະພວກເຮົາກະ ຜ່ານມາພວກເຮົາກະໄດ້ມີຊ່າງ ພວກເຮົາກະໄດ້ເອົາໄປເຮັດຕົບແຕ່ງພາຍໃນ ແລ້ວກະໄປປູເຮືອນບັນດາລູກຄ້າຢູ່ໃນຕົວເມືອງຫັ້ນກະຫຼາຍ. ປັດຈຸບັນນີ້ພວກເຮົາ ທາງໂຮງງານພວກເຮົານີ້ຖືວ່າຂາດແຄນຊ່າງ ເພາະວ່າຊ່າງດຽວນີ້ກະຫັນໄປຢູ່ຕ່າງປະເທດຫຼາຍ. ຖ້າວ່າຜູ້ໃດຫາກ ມີຄວາມສົນໃຈຢາກພັດທະນາສີມື ຢາກເປັນຊ່າງ ກະແມ່ນເຊີນມາສະໝັກນຳພວກເຮົາໄດ້. ຖ້າບໍ່ເປັນກໍບໍ່ເປັນຫຍັງ ຂໍໃຫ້ຮັກອາຊີບນີ້ ພວກເຮົາຊິສາມາດສອນໃຫ້ໄດ້ ເພາະເຮົາມີຊ່າງຜູ້ຊຳນິຊຳນານຢູ່ແລ້ວ. ຖ້າວ່າລູກຄ້າຜູ້ໃດຮັກສົນໃຈ ຢາກໄດ້ໄມ້ຕົບແຕ່ງພາຍໃນ ຢາກປຸກເຮືອນປຸກຊານ ປຸກຫ້ອງການ ຫຼືວ່າເຮັດຮ້ານກາເຟາະກາເຟບໍ ຫຼືວ່າຢາກເອົາໄປນຳໃຊ້ທີ່ເຮັດເຮືອນເຮັດຊານນີ້ ກໍຖືວ່າໃຫ້ມາສັ່ງພວກເຮົາໄດ້. ໂຮງງານພວກເຮົາຕັ້ງຢູ່ບ້ານໄຜ່ລ້ອມ ເມືອງໄຊທານີ ຕໍ່ໜ້າສຸສານ ແລ້ວກະເບີໂທກະ 97895662 ຕິດຕໍ່ຂ້າພະເຈົ້າໂດຍຕົງກໍໄດ້. ປັດຈຸບັນທາງໂຮງງານແມ່ນມີກຳລັງການຜະລິດປຸງແຕ່ງໄມ້ໄດ້ເປັນຈຳນວນຫຼາຍ ທີ່ສາມາດສະໜອງໃຫ້ແກ່ສັງຄົມ. ສະນັ້ນ, ທາງໂຮງງານຈຶ່ງເປີດໂອກາດເພື່ອຮັບຊ່າງໄມ້ສີມື ແລະ ແຮງງານເພີ່ມຕື່ມຈຳນວນຫຼາຍ ເຂົ້າມາຊ່ວຍສະໜອງການປຸງແຕ່ງຜະລິດຕະພັນໄມ້ ແລະ ທັງສ້າງວຽກເຮັດງານທຳແກ່ພໍ່ແມ່ປະຊາຊົນ. ເຊິ່ງຖ້າຫາກທ່ານໃດສົນໃຈຢາກຈະໄດ້ຜະລິດຕະພັນໄມ້ ຫຼື ຢາກຈະໄປສະໝັກເຮັດວຽກກັບໂຮງງານ ແມ່ນສາມາດເຂົ້າໄປຕິດຕໍ່ປະສານງານໄດ້ທີ່ໂຮງງານ ຕັ້ງຢູ່ທີ່ບ້ານໄຜ່ລ້ອມ ເມືອງໄຊທານີ ນະຄອນຫຼວງວຽງຈັນ ຫຼື ໂທສອບຖາມໄດ້ທີ່ເບີ 020 9789 5662. 100%. ສຳລັບໂຄງການສ້ອມແປງຟື້ນຟູກໍ່ສ້າງເສັ້ນທາງສາມໂຄງການຢູ່ເມືອງສາລະວັນ ແລະ ເມືອງເຫຼົ່າງາມ ແຂວງສາລະວັນ ແມ່ນເປັນງົບປະມານຂອງໂຄງການລົງທຶນຂອງລັດ 100% ທີ່ໄດ້ສະເໜີເຂົ້າແຜນປີ 2025 ແລະ ໄດ້ຮັບການອະນຸມັດກໍ່ສ້າງສ້ອມແປງໃນປີ 2026 ເປັນຕົ້ນ ໂຄງການສ້ອມແປງຟື້ນຟູທາງເທດສະບານເມືອງສາລະວັນ, ໂຄງການສ້ອມແປງຟື້ນຟູທາງປູຢາງສອງຊັ້ນ ແຕ່ເສັ້ນທາງແຍກ 15 ບ້ານນາທອນ ຫາແຍກທາງເລກທີ 20 ບ້ານນາຂ້ອຍຊາວ ເມືອງສາລະວັນ ແລະ ໂຄງການສ້ອມແປງຟື້ນຟູທາງເທດສະບານເມືອງເຫຼົ່າງາມ ຫາບ້ານຜັກກູດ ເພື່ອເຮັດໃຫ້ການກໍ່ສ້າງສ້ອມແປງທາງໄດ້ດຳເນີນຕາມແຜນ. ພະແນກໂຍທາທິການ ແລະ ຂົນສົ່ງແຂວງສາລະວັນ ຈຶ່ງໄດ້ຈັດກອງປະຊຸມປະມູນຈັດຊື້ຈັດຈ້າງຂຶ້ນ ເພື່ອຄັດເລືອກເອົາບັນດາບໍລິສັດທີ່ມີມາດຖານເງື່ອນໄຂຄົບຖ້ວນ ຖືກຕ້ອງຕາມລະບຽບກົດໝາຍວາງໄວ້. ຜ່ານການປະມູນ ແລະ ການຄົ້ນຄວ້າເຫັນດີເປັນເອກະພາບຈາກຄະນະກຳມະການ ຮັບຮອງເອົາບໍລິສັດ ຕິໝື່ນເຮືອຄຳກໍ່ສ້າງຂົວທາງຈຳກັດ ເປັນຜູ້ຊະນະ ຈຳນວນສອງໂຄງການ. ໂຄງການຟື້ນຟູກໍ່ສ້າງທາງໃນເທດສະບານເມືອງສາລະວັນ ມູນຄ່າກໍ່ສ້າງ 2 ຕື້ກວ່າກີບ ແລະ ໂຄງການສ້ອມແປງຟື້ນຟູທາງປູຢາງສອງຊັ້ນ ແຕ່ແຍກທາງ 15 ບ້ານນາທອນ ຫາແຍກທາງເລກທີ 20 ບ້ານນາຂ້ອຍຊາວ ເມືອງສາລະວັນ ມູນຄ່າກໍ່ສ້າງ 6 ຕື້ກວ່າກີບ. ສ່ວນໂຄງການຟື້ນຟູກໍ່ສ້າງທາງເທດສະບານເມືອງເຫຼົ່າງາມ ຫາບ້ານຜັກກູດ ແມ່ນບໍລິສັດ DLC ກໍ່ສ້າງຂົວທາງຈຳກັດ ເປັນຜູ້ຊະນະ ມູນຄ່າກໍ່ສ້າງ 400 ກວ່າລ້ານກີບ. ໂຄງການຟື້ນຟູສ້ອມແປງເສັ້ນທາງທັງສາມໂຄງການ ຖືເປັນກ້າວສຳຄັນໃນການພັດທະນາໂຄງສ້າງພື້ນຖານຂອງແຂວງສາລະວັນ, ໂດຍສະເພາະການເຊື່ອມຕໍ່ເສັ້ນທາງໃນເຂດຊຸມຊົນ ແລະ ເສັ້ນທາງສຳຄັນລະຫວ່າງເມືອງ ໃຫ້ມີຄວາມສະດວກ, ປອດໄພ ແລະ ຮອງຮັບການຂະຫຍາຍຕົວດ້ານເສດຖະກິດສັງຄົມໃນອະນາຄົດ. ພ້ອມນັ້ນຍັງເປັນການສະແດງໃຫ້ເຫັນເຖິງຄວາມເອົາໃຈໃສ່ຂອງພາກລັດ ໃນການພັດທະນາສາທາລະນະລັດປະໂຫຍດ ແລະ ຍົກລະດັບຄຸນນະພາບຊີວິດຂອງປະຊາຊົນໃຫ້ດີຂຶ້ນ. ກອງປະຊຸມປະມູນຈັດຊື້ຈັດຈ້າງໂຄງການຟື້ນຟູສ້ອມແປງເສັ້ນທາງຈຳນວນສາມໂຄງການ ເມືອງສາລະວັນ, ເມືອງເຫຼົ່າງາມ ໄດ້ຈັດຂຶ້ນຢູ່ທີ່ຫ້ອງປະຊຸມພະແນກໂຍທາທິການ ແລະ ຂົນສົ່ງແຂວງສາລະວັນ ໂດຍການເປັນປະທານຂອງທ່ານ ບົວແພງເພັດ ໂພໄຊ ຫົວໜ້າພະແນກໂຍທາທິການ ແລະ ຂົນສົ່ງແຂວງ, ມີທ່ານ ວິລະພອນ ແກ້ວດາລາ ຮອງປະທານຄະນະກຳມະການປົກຄອງເມືອງສາລະວັນ, ທ່ານ ຄຳພອນ ມະນີວັນ ແສງສຸກ ຮອງປະທານຄະນະກຳມະການປົກຄອງເມືອງເຫຼົ່າງາມ, ມີບັນດາທ່ານຄະນະກຳມະການປະມູນ, ຄະນະຮັບຜິດຊອບໂຄງການຂັ້ນແຂວງ, ຂັ້ນເມືອງ, ຂະແໜງການທີ່ກ່ຽວຂ້ອງ ແລະ ບໍລິສັດທີ່ສະໝັກເຂົ້າຮ່ວມປະມູນເຂົ້າຮ່ວມ. ໄດ້ຈັດຂຶ້ນໃນວັນທີ 14 ພຶດສະພາ 2026 ໂດຍການເປັນປະທານຂອງປະລິນຍາເອກ ສຸລິຍາ ສຸພິທັກ ຫົວໜ້າພະແນກການເງິນແຂວງອຸດົມໄຊ, ພ້ອມດ້ວຍບັນດາພະນັກງານກວດກາລັດຈາກຂັ້ນແຂວງ ແລະ ເຈັດເມືອງເຂົ້າຮ່ວມ. ຊຸດຝຶກອົບຮົມໃນຄັ້ງນີ້ຈະນຳໃຊ້ເອກະສານຫຼັກສູດທີ່ຄະນະກວດກາສູນກາງກຳນົດໃຫ້ ແລະ ຜັນຂະຫຍາຍມະຕິກອງປະຊຸມໃຫຍ່ຄັ້ງທີ 12 ຂອງພັກ ແລະ ມະຕິກອງປະຊຸມໃຫຍ່ຄັ້ງທີ 10 ຂອງອົງຄະນະພັກແຂວງທີ່ໄດ້ກຳນົດໄວ້, ເພີ່ມທະວີ ແລະ ຍົກສູງຄຸນນະພາບຂອງວຽກງານກວດກາໃຫ້ມີຄວາມເຂັ້ມແຂງຍິ່ງຂຶ້ນ. ຈຸດປະສົງຂອງການຝຶກອົບຮົມແມ່ນເພື່ອຍົກລະດັບຄວາມຮູ້ ແລະ ຄວາມສາມາດໃນວຽກງານກວດກາ ໃຫ້ແກ່ພະນັກງານຜູ້ປະຕິບັດໜ້າທີ່ໂດຍກົງ, ເພື່ອໃຫ້ສາມາດກຳແໜ້ນແນວທາງນະໂຍບາຍຂອງພັກ, ລະບຽບກົດໝາຍຂອງລັດ ແລະ ທິດສະດີພື້ນຖານກ່ຽວກັບວຽກງານກວດກາພັກ, ກວດກາລັດ, ວຽກງານສະກັດກັ້ນ ແລະ ຕ້ານການສໍ້ລາດບັງຫຼວງ, ບັນດາລະບຽບການຕ່າງໆທີ່ຈຳເປັນ ເພື່ອນຳໄປປັບໃຊ້ໃນການເຄື່ອນໄຫວວຽກງານຕົວຈິງ ໃຫ້ມີຄວາມສອດຄ່ອງ ແລະ ມີປະສິດທິຜົນ. ຕະຫຼອດໄລຍະການຝຶກອົບຮົມ, ບັນດາຜູ້ເຂົ້າຮ່ວມຈະໄດ້ຮັບຟັງການບັນຍາຍຈາກວິທະຍາກອນ, ຮ່ວມປະກອບຄຳຄິດຄຳເຫັນ, ແລກປ່ຽນບົດຮຽນ ແລະ ປະສົບການກ່ຽວກັບການປະຕິບັດວຽກງານກວດກາ, ພ້ອມທັງມີການປະເມີນຜົນເພື່ອວັດແທກຄຸນນະພາບການຝຶກອົບຮົມ. ໃນກອງປະຊຸມຄັ້ງນີ້, ປະລິນຍາເອກ ສຸລິຍາ ສຸພິທັກ ໄດ້ກ່າວເນັ້ນໜັກໃຫ້ຄະນະຮັບຜິດຊອບຊຸດຝຶກອົບຮົມ ຈັດຕັ້ງປະຕິບັດວາລະການຝຶກອົບຮົມໃຫ້ມີຄວາມເຂັ້ມງວດ, ຮັບປະກັນໃຫ້ບັນລຸຜົນຕາມແຜນ, ພ້ອມທັງໄດ້ເນັ້ນໜັກໃຫ້ຄະນະກວດກາແຕ່ລະຂັ້ນ ສືບຕໍ່ຄົ້ນຄວ້າ, ຖອດຖອນບົດຮຽນ ແລະ ຮຽກຮ້ອງໃຫ້ພະນັກງານກວດກາທຸກຂັ້ນ ສືບຕໍ່ຝຶກຝົນຫຼໍ່ຫຼອມຕົນເອງ ໃຫ້ມີຄຸນສົມບັດດີ, ມີທັດສະນະຫຼັກໝັ້ນ, ຊື່ສັດ, ບໍລິສຸດຕໍ່ພັກຕໍ່ລັດ ແລະ ມີລະບຽບວິໄນເຂັ້ມງວດ ເພື່ອປະກອບສ່ວນໃນການພັດທະນາແຂວງອຸດົມໄຊໃຫ້ຈະເລີນກ້າວໜ້າຢ່າງຕໍ່ເນື່ອງ. ທີ 15 ພຶດສະພາ 2026 ທີ່ຫ້ອງວ່າການປົກຄອງນະຄອນຫຼວງວຽງຈັນ ໂດຍການເປັນປະທານຂອງສະຫາຍ ທະວີໄຊ ເໝົາຊົມພູ ຮອງເລຂາຄະນະບໍລິຫານງານພັກນະຄອນຫຼວງວຽງຈັນ, ມີກຳມະການປະຈຳພັກ, ກຳມະການພັກນະຄອນຫຼວງວຽງຈັນ, ກຳມະການປະຈຳພັກເກົ້າເມືອງ, ຄະນະພັກກອງບັນຊາການ, ຄະນະພັກຮາກຖານ ແລະ ໜ່ວຍພັກຮາກຖານ, ພະແນກ, ອົງການທຽບເທົ່າເຂົ້າຮ່ວມ. ສະຫາຍ ທະວີໄຊ ເໝົາຊົມພູ ໄດ້ກ່າວວ່າ ກອງປະຊຸມໃຫຍ່ຄັ້ງທີ 12 ຂອງພັກ ໄດ້ຕີລາຄາສູງຕໍ່ຜົນສຳເລັດໃນການປົກປັກຮັກສາ ແລະ ພັດທະນາປະເທດຊາດໃນຊຸ່ມປີຜ່ານມາ. ພ້ອມດຽວກັນນັ້ນກໍໄດ້ຊີ້ໃຫ້ເຫັນເຖິງສິ່ງທ້າທາຍ ແລະ ຄວາມຫຍຸ້ງຍາກທາງດ້ານເສດຖະກິດ, ການເງິນທີ່ພວກເຮົາພວມປະເຊີນໜ້າ. ອີງຕາມທິດຊີ້ນຳອັນເລິກເຊິ່ງຂອງສະຫາຍເລຂາທິການໃຫຍ່, ປະທານປະເທດໃນກອງປະຊຸມເຊື່ອມຊຶມຂັ້ນສູນກາງ ໄດ້ເນັ້ນໜັກວ່າ ການເຊື່ອມຊຶມມະຕິຄັ້ງນີ້ແມ່ນການສືບຕໍ່ບຸກທະລຸທາງດ້ານຈິນຕະນາການ, ຍົກສູງຫຼັກໝັ້ນການເມືອງໃຫ້ມີຄວາມເດັດດ່ຽວໜຽວແໜ້ນ, ສ້າງພູມຕ້ານທານໃໝ່ ເພື່ອໃຫ້ປະເທດເຮົາລຸກຂຶ້ນ ແລະ ເດີນໜ້າໄປໄດ້ດ້ວຍລຳແຂ້ງລຳຂາຂອງຕົນເອງ. ພວກເຮົາຈະບໍ່ສືບຕໍ່ເປັນປະເທດທີ່ເພິ່ງພາ ແລະ ເກາະຫ້ອຍອີກຕໍ່ໄປ, ແຕ່ຕ້ອງສ້າງເສດຖະກິດເອກະລາດເປັນເຈົ້າຕົນເອງຢ່າງແທ້ຈິງ. ສຳລັບນະຄອນຫຼວງວຽງຈັນພວກເຮົາ ໃນຖານະທີ່ເປັນສູນກາງທາງດ້ານການເມືອງ, ເສດຖະກິດ ແລະ ວັດທະນະທຳຂອງປະເທດຊາດ, ການຜັນຂະຫຍາຍມະຕິ 12 ຂອງສູນກາງ ຕ້ອງຕິດພັນຢ່າງສະໜິດແໜ້ນກັບການຈັດຕັ້ງປະຕິບັດມະຕິ 8 ຂອງອົງຄະນະພັກພວກເຮົາ ແລະ ແຜນພັດທະນາເສດຖະກິດສັງຄົມ 5 ປີ ຄັ້ງທີ 10 2026 ຫາ 2030 ຂອງນະຄອນຫຼວງວຽງຈັນ. ເພື່ອເຮັດແນວນັ້ນໄດ້, ພວກເຮົາຕ້ອງໄດ້ສຸມໃສ່ບາງບັນຫາຈຸດສຸມກໍຄື ສືບຕໍ່ຍູ້ແຮງການລົງທຶນທຸກພາກສ່ວນ, ໂດຍສະເພາະຮູບແບບ PPP ລັດຮ່ວມມືເອກະຊົນ ເຂົ້າໃນການພັດທະນາພື້ນຖານໂຄງລ່າງ, ການເຊື່ອມຈອດ ແລະ ການສ້າງນະຄອນຫຼວງວຽງຈັນ ໃຫ້ກາຍເປັນເມືອງທັນສະໄໝ, ສີຂຽວ ແລະ ຍືນຍົງ. ຕ້ອງປັບປຸງການຄຸ້ມຄອງບໍລິຫານລັດ ໃຫ້ຫັນເປັນທັນສະໄໝ, ໂປ່ງໃສ, ເດັດດ່ຽວ, ຕ້ານ ແລະ ສະກັດກັ້ນການສໍ້ລາດບັງຫຼວງ, ອັດຊ່ອງວ່າງການຮົ່ວໄຫຼຂອງງົບປະມານ ແລະ ເພີ່ມແຫຼ່ງລາຍຮັບໃຫ້ໝັ້ນທ່ຽງ. ຕ້ອງແກ້ໄຂບັນຫາເຄັ່ງຮ້ອນຂອງສັງຄົມ, ໂດຍສະເພາະການຄຸ້ມຄອງຊັບພະຍາກອນທີ່ດິນ, ສິ່ງແວດລ້ອມ ແລະ ຍົກລະດັບຊີວິດການເປັນຢູ່ຂອງປະຊາຊົນຊາວນະຄອນຫຼວງວຽງຈັນໃຫ້ດີຂຶ້ນຢ່າງຈະແຈ້ງ. ພ້ອມດຽວກັນນັ້ນກໍຮຽກຮ້ອງມາຍັງບັນດາສະຫາຍຄະນະພັກທຸກຂັ້ນທີ່ເຂົ້າຮ່ວມກອງປະຊຸມຄັ້ງນີ້ ຈົ່ງເຊີດຊູຄວາມຮັບຜິດຊອບການເມືອງຂອງຕົນໃຫ້ສູງຂຶ້ນ, ຕັ້ງໜ້າຄົ້ນຄວ້າກຳແໜ້ນບັນຫາຫຼັກການ, ທັດສະນະ ແລະ ທິດທາງຈຸດສຸມຕ່າງໆທີ່ໄດ້ກຳນົດໄວ້ໃນມະຕິ, ພ້ອມກັນນຳເອົາເນື້ອໃນຈິດໃຈດັ່ງກ່າວໄປຜັນຂະຫຍາຍເຂົ້າໃນໜ້າທີ່ການເມືອງຂອງຂະແໜງການ ແລະ ທ້ອງຖິ່ນຂອງຕົນ ໃຫ້ເກີດດອກອອກຜົນເປັນຮູບປະທຳ. ອີກດ້ວຍ. ໃນວັນທີ 13 ພຶດສະພາ 2026 ສະຫາຍ ອາດສະຫວ່າງທອງ ສີພັນດອນ ກຳມະການສູນກາງພັກ, ເລຂາຄະນະພັກ, ປະທານສະພາປະຊາຊົນນະຄອນຫຼວງວຽງຈັນ ພ້ອມຄະນະ ໄດ້ເຂົ້າຢ້ຽມຢາມ ແລະ ພົບປະກັບສະຫາຍ ນາງ ຄຳເພົ້າ ເອີນທະວັນ ເອກອັກຄະລັດຖະທູດລາວ ປະຈຳສາທາລະນະລັດສັງຄົມນິຍົມຫວຽດນາມ. ໂອກາດນີ້ ສະຫາຍເອກອັກຄະລັດຖະທູດກໍໄດ້ກ່າວສະແດງຄວາມຍິນດີຕ້ອນຮັບ ແລະ ຕີລາຄາສູງຕໍ່ການເດີນທາງມາເຄື່ອນໄຫວຢ້ຽມຢາມ ແລະ ເຮັດວຽກຢູ່ສາທາລະນະລັດສັງຄົມນິຍົມຫວຽດນາມ ຂອງຄະນະຜູ້ແທນຂັ້ນສູງຂອງນະຄອນຫຼວງວຽງຈັນໃນຄັ້ງນີ້. ພ້ອມດຽວກັນກໍຍັງໄດ້ແຈ້ງໃຫ້ຮັບຮູ້ກ່ຽວກັບພາລະບົດບາດ ແລະ ການເຄື່ອນໄຫວວຽກງານຂອງສະຖານທູດລາວຢູ່ປະເທດຫວຽດນາມໂດຍຫຍໍ້, ພ້ອມທັງອວຍພອນໃຫ້ຄະນະຜູ້ແທນຂັ້ນສູງນະຄອນຫຼວງວຽງຈັນປະສົບຜົນສຳເລັດ ໃນການເຄື່ອນໄຫວຢ້ຽມຢາມ ແລະ ເຮັດວຽກຢູ່ສາທາລະນະລັດສັງຄົມນິຍົມຫວຽດນາມ ແລະ ເດີນທາງກັບຄືນປະເທດດ້ວຍຄວາມສະຫວັດດີພາບ. ສະຫາຍ ອາດສະພັງທອງ ສີພັນດອນ ໄດ້ກ່າວສະແດງຄວາມຂອບໃຈຕໍ່ການຕ້ອນຮັບອັນອົບອຸ່ນ, ພ້ອມທັງຂອບໃຈທ່ານທູດທີ່ໄດ້ອຳນວຍຄວາມສະດວກ ແລະ ເປັນຂົວຕໍ່ສຳຄັນໃນການປະສານງານໃຫ້ຄະນະຜູ້ແທນຂັ້ນສູງນະຄອນຫຼວງວຽງຈັນ ໄດ້ເຄື່ອນໄຫວຢ້ຽມຢາມ ແລະ ເຮັດວຽກກັບພາກສ່ວນຕ່າງໆຂອງປະເທດຫວຽດນາມດ້ວຍຜົນສຳເລັດດີ. ເຊິ່ງພາຍຫຼັງສຳເລັດການຢ້ຽມຢາມ ແລະ ເຮັດວຽກຢູ່ນະຄອນຫຼວງຮ່າໂນ້ຍແລ້ວ, ທາງຄະນະກໍຈະໄດ້ສືບຕໍ່ເດີນທາງຢ້ຽມຢາມ ແລະ ເຮັດວຽກຢູ່ແຂວງແຂງຫົວ ແລະ ນະຄອນໂຮຈິມິນຕື່ມອີກ. ທັງນີ້ກໍເພື່ອສືບຕໍ່ເສີມຂະຫຍາຍສາຍພົວພັນຮ່ວມມືລະຫວ່າງນະຄອນຫຼວງວຽງຈັນ ແລະ ບັນດານະຄອນແຂວງຂອງປະເທດຫວຽດນາມ ໃຫ້ນັບມື້ເຕີບໃຫຍ່ຂະຫຍາຍຕົວຂຶ້ນເລື້ອຍໆ. ໃນວັນດຽວກັນ, ຄະນະຜູ້ແທນຂັ້ນສູງນະຄອນຫຼວງວຽງຈັນ ຍັງໄດ້ຢ້ຽມຢາມພະແນກແຜ່ນຜັງ ແລະ ສະຖາປັດຕະຍະກຳນະຄອນຫຼວງຮ່າໂນ້ຍ, ເຊິ່ງພະແນກດັ່ງກ່າວເປັນໜ່ວຍງານຂອງນະຄອນຫຼວງຮ່າໂນ້ຍທີ່ຮັບຜິດຊອບດ້ານການວາງແຜນເມືອງ, ການອອກແບບສະຖາປັດຕະຍະກຳ, ການອະນຸມັດໂຄງການກໍ່ສ້າງ, ການພັດທະນາໂຄງສ້າງຂອງເມືອງ ແລະ ຜັງເມືອງຂອງຮ່າໂນ້ຍ. ປັດຈຸບັນພະແນກນີ້ກຳລັງດຳເນີນແຜນວິໄສທັດຮ່າໂນ້ຍ 100 ປີ ເພື່ອພັດທະນານະຄອນໃຫ້ເປັນເມືອງທັນສະໄໝ ແລະ ຍືນຍົງ. ນະຄອນຫຼວງວຽງຈັນຍັງເປັນບັນຫາທີ່ແກ້ບໍ່ທັນໄດ້ດີ ແລະ ກໍຍັງສືບຕໍ່ເນື່ອງມີໃຫ້ເຫັນມາເປັນປະຈຳໃນໄລຍະຜ່ານມາ ແລະ ຢູ່ໃນບາງບ່ອນກໍໄດ້ຖືກສະສົມຈົນກາຍເປັນກອງຂີ້ເຫຍື້ອ, ໂດຍສະເພາະໃນບໍລິເວນພື້ນທີ່ດິນເປົ່າວ່າງ ເລາະລຽບຕາມແຄມທາງສາຍຫຼັກຕ່າງໆຂອງເມືອງ ຖືກຖິ້ມປະໄວ້ແບບຊະຊາຍ, ສົ່ງຜົນທາງດ້ານກິ່ນ ແລະ ມີຜົນກະທົບຕໍ່ສິ່ງແວດລ້ອມ, ໂດຍສະເພາະໃນຍາມລະດູຝົນ ແລະ ໃນນັ້ນເມືອງຫາດຊາຍຟອງກໍເປັນອີກໜຶ່ງເມືອງທີ່ກຳລັງພົບກັບບັນຫາການຖິ້ມຂີ້ເຫຍື້ອແບບຊະຊາຍ. ດັ່ງນັ້ນ, ໃນວັນທີ 13 ພຶດສະພາ 2026 ອົງການປົກຄອງເມືອງຫາດຊາຍຟອງ ນະຄອນຫຼວງວຽງຈັນ ຈຶ່ງໄດ້ຈັດກອງປະຊຸມປຶກສາຫາລືຮ່ວມກັບຫ້ອງການຄຸ້ມຄອງ ແລະ ບໍລິການຕົວເມືອງວຽງຈັນ ຫຼື ຄບຕ ເພື່ອເຜີຍແຜ່ຂໍ້ຕົກລົງຂອງນະຄອນຫຼວງວຽງຈັນ ວ່າດ້ວຍການຄຸ້ມຄອງ ແລະ ກຳຈັດຂີ້ເຫຍື້ອໃນນະຄອນຫຼວງວຽງຈັນ ຢູ່ສະໂມສອນປົກຄອງເມືອງດັ່ງກ່າວ, ໂດຍມີທ່ານ ຄຳມູນ ຕຽງທະລາດ ເລຂາພັກເມືອງຫາດຊາຍຟອງ, ທ່ານ ປັນຍາ ມະນີວົງ ຫົວໜ້າຫ້ອງການຄຸ້ມຄອງ ແລະ ບໍລິການຕົວເມືອງວຽງຈັນ, ທ່ານ ບົວໄສ ລຸນນະວົງສາ ປະທານຄະນະກຳມະການປົກຄອງເມືອງຫາດຊາຍຟອງ, ພ້ອມດ້ວຍພາກສ່ວນບໍລິສັດເກັບມ້ຽນຂີ້ເຫຍື້ອ ແລະ ການຈັດຕັ້ງບ້ານເຂົ້າຮ່ວມ. ການເຜີຍແຜ່ຂໍ້ຕົກລົງດັ່ງກ່າວແມ່ນໄດ້ຍົກໃຫ້ເຫັນເຖິງນິຍາມການຄຸ້ມຄອງຂີ້ເຫຍື້ອ, ການດຳເນີນວຽກງານເພື່ອປະຕິບັດມາດຕະການກ່ຽວກັບການຄຸ້ມຄອງ, ຕິດຕາມກວດກາ, ການຄວບຄຸມ ແລະ ການຈັດການຂີ້ເຫຍື້ອ, ໂດຍເລີ່ມຈາກການຄັດແຍກ, ການເກັບມ້ຽນ, ຄ່ຽນຖ່າຍ ແລະ ການຂົນສົ່ງ, ລວມເຖິງການແປຮູບເພື່ອນຳໃຊ້ປະໂຫຍດຈາກຂີ້ເຫຍື້ອ ແລະ ການກຳຈັດດ້ວຍວິທີຕ່າງໆ, ໂດຍຄຳນຶງເຖິງທັດສະນີຍະພາບ, ສຸຂະພາບ ແລະ ການປົກປັກຮັກສາສິ່ງແວດລ້ອມ. ສະນັ້ນ, ການກຳຈັດຂີ້ເຫຍື້ອຈຶ່ງຖືກຕ້ອງຕາມມາດຕະຖານເຕັກນິກ, ຖືກຫຼັກສຸຂະອະນາໄມ, ຮັບປະກັນຕໍ່ສິ່ງແວດລ້ອມ, ທຳມະຊາດ ແລະ ສັງຄົມ. ຕໍ່ກັບວຽກງານດັ່ງກ່າວ, ນະຄອນຫຼວງວຽງຈັນຈຶ່ງໄດ້ມີນະໂຍບາຍກ່ຽວກັບການຄຸ້ມຄອງ ແລະ ກຳຈັດຂີ້ເຫຍື້ອ ດ້ວຍການອອກນິຕິກຳເພື່ອສ້າງເງື່ອນໄຂໃຫ້ບຸກຄົນ, ນິຕິບຸກຄົນ ຫຼື ການຈັດຕັ້ງພາຍໃນ ແລະ ຕ່າງປະເທດ ປະກອບສ່ວນເຂົ້າໃນການຄົ້ນຄວ້າ, ນຳໃຊ້ວິທະຍາສາດເຕັກໂນໂລຊີທີ່ທັນສະໄໝ ເຂົ້າໃນການຄຸ້ມຄອງ ແລະ ກຳຈັດຂີ້ເຫຍື້ອ ໂດຍໃຫ້ສອດຄ່ອງຕາມແນວທາງນະໂຍບາຍ, ນິຕິກຳ, ກົດໝາຍ ແລະ ແຜນຍຸດທະສາດ, ແຜນງານຄຸ້ມຄອງຂີ້ເຫຍື້ອແບບຍືນຍົງຂອງນະຄອນຫຼວງວຽງຈັນໃນແຕ່ລະໄລຍະ. ທັງນີ້ກໍເພື່ອສົ່ງເສີມການບໍລິການເກັບມ້ຽນຂີ້ເຫຍື້ອ ແລະ ແປຮູບຂີ້ເຫຍື້ອ ກາຍເປັນຊັບພະຍາກອນທີ່ສ້າງມູນຄ່າ, ແນໃສ່ເພື່ອຮັກສາສິ່ງແວດລ້ອມໃນຕົວເມືອງຕາມນະໂຍບາຍ 6 ສ ເພື່ອຮັກສາໃຫ້ມີຄວາມສະອາດຈົບງາມ ແລະ ເປັນລະບຽບຮຽບຮ້ອຍ. ປະຊຸມຈັດຂຶ້ນໃນວັນທີ 14 ພຶດສະພາ 2026 ທີ່ນະຄອນຫຼວງວຽງຈັນ, ໂດຍການເປັນປະທານຮ່ວມຂອງປະລິນຍາເອກ ລີເບີ ລີບົວເປົາ ປະທານສະຖາບັນວິທະຍາສາດເສດຖະກິດ ແລະ ສັງຄົມແຫ່ງຊາດ, ປະລິນຍາເອກ ນາງ ວິໄລວອນ ຈັນທະລາຕີ ຮອງປະທານຄະນະກຳມະການປົກຄອງນະຄອນຫຼວງວຽງຈັນ, ທ່ານ ລຸຍ ມູວັນນີ ຫົວໜ້າພະແນກຮ່ວມມືສະຖານທູດອັງກິດປະຈຳລາວ ແລະ ທ່ານນາງ ເຮລອນ ໂຮໂລເວ ຜູ້ອຳນວຍການອົງການ WWF ລາວ. ກອງປະຊຸມໄດ້ຮັບຟັງການບັນຍາຍພິເສດຈາກປະທານ ແລະ ຄະນະປະທານທັງສີ່ທ່ານ ແລະ ໄດ້ຮັບຟັງການສະເໜີຜົນການຄົ້ນຄວ້າວິທະຍາສາດທັງໝົດສອງບົດຄື ການທົບທວນສະຖານະພາບຂອງແມ່ນ້ຳຂອງ ແລະ ຜົນການປະເມີນການຂຸດຄົ້ນແຮ່ຫີນ ແລະ ຊາຍ ຕາມລຳແມ່ນ້ຳຂອງ ແລະ ແມ່ນ້ຳສາຂາໃນ ສປປ ລາວ, ທົບທວນຄືນບັນດານະໂຍບາຍ, ລະບຽບ, ກົດໝາຍ, ກົນໄກປະສານງານ ຊ່ອງວ່າງ ແລະ ຂໍ້ສະເໜີແນະທາງດ້ານນະໂຍບາຍ. ເຊິ່ງເນື້ອໃນຈິດໃຈຫຼັກຂອງບົດລາຍງານຜົນການສຶກສາດັ່ງກ່າວ ສາມາດສະຫຼຸບສັງລວມໄດ້ວ່າ ແຮ່ຫີນ ແລະ ຊາຍແມ່ນຊັບພະຍາກອນທຳມະຊາດທີ່ໄດ້ຮັບການນຳໃຊ້ຫຼາຍ, ໂດຍສະເພາະແມ່ນນຳໃຊ້ເຂົ້າໃນການກໍ່ສ້າງພື້ນຖານໂຄງລ່າງ, ເສັ້ນທາງຄົມມະນາຄົມ, ອາຄານທີ່ຢູ່ອາໄສ, ຕົວເມືອງ ແລະ ອື່ນໆ. ເຖິງແມ່ນວ່າການຂຸດຄົ້ນ ແລະ ນຳໃຊ້ແຮ່ຫີນ ແລະ ຊາຍ ຈະໄດ້ປະກອບສ່ວນຢ່າງຕັ້ງໜ້າເຂົ້າໃນການຊຸກຍູ້ຂະຫຍາຍຕົວຂອງເສດຖະກິດ, ແຕ່ການຂຸດຄົ້ນ ແລະ ນຳໃຊ້ແຮ່ຫີນ ແລະ ຊາຍ ກໍຕິດພັນກັບຄວາມສ່ຽງທາງສັງຄົມ ແລະ ສິ່ງແວດລ້ອມຫຼາຍປະການ, ໂດຍສະເພາະແມ່ນຕາຝັ່ງເຈື່ອນ, ສົ່ງຜົນກະທົບຕໍ່ຄຸນນະພາບຂອງນ້ຳ, ຖິ່ນອາໄສຂອງສັດນ້ຳ, ຄວາມຫຼາກຫຼາຍທາງດ້ານຊີວະນານາພັນ ແລະ ວິຖີການດຳລົງຊີວິດຂອງປະຊາຊົນ, ເຊິ່ງສູນກາງພັກ ແລະ ລັດຖະບານ ໄດ້ໃຫ້ຄວາມສຳຄັນຕໍ່ການປົກປັກຮັກສາສິ່ງແວດລ້ອມ, ການພັດທະນາແບບຍືນຍົງ ແລະ ການນຳໃຊ້ຊັບພະຍາກອນທຳມະຊາດທີ່ມີຢູ່ຢ່າງຈຳກັດໃຫ້ເກີດຜົນປະໂຫຍດສູງສຸດ. ແຕ່ເຖິງຢ່າງໃດກໍຕາມ, ກົນໄກການຄຸ້ມຄອງການຂຸດຄົ້ນແຮ່ຫີນ ແລະ ຊາຍ ຢູ່ ສປປ ລາວ ຂອງພວກເຮົາ ກໍຍັງມີຈຸດອ່ອນ ແລະ ຊ່ອງວ່າງບາງປະການ ທີ່ຈະຕ້ອງໄດ້ຮັບການປັບປຸງໃຫ້ເຂັ້ມແຂງຂຶ້ນຕື່ມ, ເປັນຕົ້ນແມ່ນການປະສານງານ ແລະ ການນຳພາໃນການຄຸ້ມຄອງ ຍັງພາຍໃຕ້ຂະແໜງການ, ຍັງຂາດແຜນການ ແລະ ແຜນງານການຂຸດຄົ້ນທີ່ມີປະສິດທິພາບ ແລະ ປະສິດທິຜົນສູງ. ການອະນຸມັດໂຄງການຂຸດຄົ້ນແຮ່ຫີນ ແລະ ຊາຍໃນປັດຈຸບັນ ຍັງອີງໃສ່ການສະເໜີຂອງຜູ້ລົງທຶນເປັນຕົ້ນຕໍ, ເຮັດໃຫ້ມີຄວາມສ່ຽງຕໍ່ສັງຄົມ ແລະ ສິ່ງແວດລ້ອມ. ການຄຸ້ມຄອງຜົນກະທົບຕໍ່ສັງຄົມ ແລະ ສິ່ງແວດລ້ອມ ຍັງບໍ່ທັນມີປະສິດທິພາບ ແລະ ປະສິດທິຜົນເທົ່າທີ່ຄວນ, ເນື່ອງຈາກຫຼາຍສາເຫດ, ໃນນັ້ນລວມມີຄວາມສາມາດ ແລະ ປະສົບການສະເພາະດ້ານຂອງພະນັກງານຂະແໜງການກ່ຽວຂ້ອງ, ຄວາມບໍ່ເປັນອິດສະຫຼະດ້ານການເງິນງົບປະມານ, ຊ່ອງວ່າງຂອງລະບຽບກົດໝາຍ ແລະ ອື່ນໆ. ລະບຽບກົດໝາຍທີ່ກ່ຽວຂ້ອງບາງສະບັບ ຍັງບໍ່ທັນສອດຄ່ອງກັນ ແລະ ການຕິດຕາມ ແລະ ຄວບຄຸມການຂຸດຄົ້ນ, ການລັກລອບຂຸດຄົ້ນຍັງບໍ່ທັນເຂັ້ມແຂງ. ເພື່ອຍົກປະສິດທິພາບ, ປະສິດທິຜົນ ແລະ ຄວາມຍືນຍົງຂອງການຂຸດຄົ້ນແຮ່ຫີນ ແລະ ຊາຍຢູ່ ສປປ ລາວ ໃຫ້ສູງຂຶ້ນຕື່ມ, ບົດລາຍງານຜົນການສຶກສາຄັ້ງນີ້ມີຂໍ້ສະເໜີແນະຫຼາຍຂໍ້ໃຫ້ສູນກາງພັກ, ລັດຖະບານ ແລະ ຂະແໜງການກ່ຽວຂ້ອງ ໄປພິຈາລະນາປັບປຸງໃຫ້ເຂັ້ມແຂງຂຶ້ນຕື່ມ, ເຊິ່ງໃນນັ້ນລວມມີ ການຍົກລະດັບຈຸດປະສານງານຄຸ້ມຄອງໃຫ້ສູງຂຶ້ນຕື່ມ, ການພິຈາລະນາອະນຸມັດ ແລະ ການຄຸ້ມຄອງການຂຸດຄົ້ນແຮ່ຫີນ ແລະ ຊາຍ ຕາມກົດໝາຍບໍ່ແຮ່ປີ 2017 ເຊັ່ນດຽວກັບບໍ່ແຮ່ອື່ນໆ, ເພີ່ມທະວີຄວາມເຂັ້ມແຂງໃນການຄຸ້ມຄອງຜົນກະທົບທາງສັງຄົມ ແລະ ສິ່ງແວດລ້ອມ, ທົບທວນ ແລະ ປັບປຸງບັນດາກົດໝາຍ ແລະ ກົດລະບຽບທີ່ຂັດກັນໃຫ້ສອດຄ່ອງກັນ, ດຳເນີນການສຶກສາຄາດຄະເນຄວາມຕ້ອງການຊອກຄົ້ນສຳຫຼວດ ແລະ ສ້າງແຜນການຂຸດຄົ້ນທີ່ມີປະສິດທິພາບ ແລະ ປະສິດທິຜົນ, ເພີ່ມທະວີການຈັດຕັ້ງປະຕິບັດກົດໝາຍ ແລະ ກົດລະບຽບທີ່ກ່ຽວຂ້ອງໃຫ້ເຂັ້ມງວດຂຶ້ນຕື່ມ ແລະ ເພີ່ມທະວີການສະກັດກັ້ນ ແລະ ປາບປາມການລັກລອບຂຸດຄົ້ນທີ່ບໍ່ຖືກຕ້ອງຕາມກົດໝາຍ. ກອງປະຊຸມສຳມະນາຍັງໄດ້ຮັບຟັງຄຳຄິດຄຳເຫັນຈາກຜູ້ຕາງໜ້າຂະແໜງການທີ່ກ່ຽວຂ້ອງໂດຍກົງຂອງພາກລັດ ແລະ ພາກທຸລະກິດທີ່ກ່ຽວຂ້ອງ ໄດ້ປຶກສາຫາລືກ່ຽວກັບບັນຫາດັ່ງກ່າວດ້ວຍບັນຍາກາດອັນຟົດຟື້ນ, ກົງໄປກົງມາ ແລະ ສ້າງສັນ, ເຊິ່ງຄຳຄິດເຫັນລ້ວນແລ້ວແຕ່ມີຄວາມສຳຄັນ ແລະ ເປັນປະໂຫຍດ ໃຫ້ຄະນະຮັບຜິດຊອບນຳໄປພິຈາລະນາປັບປຸງຜົນຂອງການຄົ້ນຄວ້າໃຫ້ອຸດົມສົມບູນຂຶ້ນຕື່ມ.